ເຮົາຕໍ່ບົດທີ 24 ການເຄື່ອນທີ່ຂອງແສງຜ່ານເລນເນາະ. ອັນນີ້ແມ່ນເປັນບົດຮຽນທີ່ນອນຢູ່ໃນປຶ້ມແບບຮຽນ ມ.6 ເນາະ. ເຊິ່ງເນື້ອໃນຫຼັກໆຂອງບົດທີ 24 ນີ້ລະແມ່ນ ອັນທີໜຶ່ງ ເຮົາຈະໄດ້ທຳຄວາມຮູ້ຈັກກ່ຽວກັບແສງເນາະ ເມື່ອມັນເຄື່ອນທີ່ມາຕົກກະທົບໃສ່ເລນ ເມື່ອຜ່ານເລນໄປ ມັນຊິເປັນແນວໃດຊີ້ນະ. ອັນນັ້ນແມ່ນອັນທີໜຶ່ງ. ອັນທີສອງລະແມ່ນ ເຮົາຈະສຶກສາລັກສະນະຂອງຮູບທີ່ເກີດຈາກເລນເນາະ ວ່າຖ້າຫາກວ່າເຮົາເບິ່ງວັດຖຸຜ່ານເລນເນາະ ຮູບທີ່ເຮົາເຫັນມັນຈະມີລັກສະນະແບບໃດ ເປັນແນວໃດ ເປັນຫຍັງມັນຄືເປັນແນວນັ້ນເນາະ. ອັນນັ້ນແມ່ນອັນທີສອງ. ອັນທີສາມລະແມ່ນ ເຮົາຈະໄດ້ຮຽນຮູ້ວິທີການແຕ້ມລັດສະໝີແສງ ແຕ້ມລັດສະໝີແສງຜ່ານເລນເນາະ ວ່າເມື່ອແສງມາຜ່ານເລນ ມັນຈະໄປແບບໃດ ແຕ້ມແບບໃດຊີ້ນະ. ເຊິ່ງໃນການແຕ້ມລັດສະໝີແສງຫັ້ນ ມັນກະຊິເຮັດໃຫ້ເຮົາສາມາດກຳນົດຈຸດທີ່ເກີດຮູບຜ່ານເລນນຳໄດ້ອີກເນາະ. ຮູບກໍຄືສິ່ງທີ່ເຮົາເຫັນຜ່ານເລນຫັ້ນນະເນາະ. ໄດ້ ອັນນີ້ຄືເນື້ອໃນຫຼັກຂອງບົດທີ 24. ເຊິ່ງກ່ອນອື່ນເບິດແມ່ນອາຈານຢາກໃຫ້ເຮົາທຳຄວາມຮູ້ຈັກກ່ຽວກັບເລນນີ້ເສຍກ່ອນເນາະ. ຄືເລນ ອາຈານຂຽນໄວ້ນີ້ວ່າ ເລນແມ່ນວັດຖຸໂປ່ງແສງ ມີລັກສະນະເປັນໜ້າກົງນະ. ເລນຈະມີສອງຊະນິດເນາະ ກໍຄືເລນສວດ ແລະກໍເລນຫຼຸບ. ໄດ້ ເລນນີ້ເປັນວັດຖຸໂປ່ງແສງນະ ເປັນວັດຖຸໂປ່ງແສງ ໄດ້ ມີລັກສະນະເປັນໜ້າກົງ. ວັດຖຸໂປ່ງແສງກໍຄືເປັນວັດຖຸທີ່ແສງສາມາດເຄື່ອນທີ່ຜ່ານໄດ້ນະ ເຄື່ອນທີ່ຜ່ານໄດ້. ຄືບົດກ່ອນໜ້ານີ້ທີ່ເຮົາສຶກສາລະແມ່ນແວ່ນກົງ ແວ່ນກົງລະແມ່ນເຂົາເອີ້ນວ່າເປັນວັດຖຸທຶບແສງເນາະ ເພາະວ່າແວ່ນກົງນີ້ ແສງບໍ່ສາມາດຜ່ານໄດ້ເດ້. ຄັນຫາກວ່າເຮົາເຍືອງແສງຕົກກະທົບໃສ່ກັບແວ່ນ ແສງມັນຈະສະທ້ອນກັບທັນທີ ຄືມັນຈະບໍ່ສາມາດຜ່ານໄດ້. ແຕ່ວ່າກົງກັນຂ້າມ ໂຕເລນນີ້ ເລນນີ້ເປັນວັດຖຸໃສ ເປັນວັດຖຸໃສ. ເມື່ອເປັນວັດຖຸໃສປຶບ ເວລາແສງໄປຕົກກະທົບໃສ່ມັນນະ ແສງຈະຜ່ານໄປເລີຍຊີ້ນະ. ແຕ່ວ່າລັກສະນະການຜ່ານຂອງແສງເປັນແນວໃດນັ້ນ ແມ່ນເຮົາຈະສຶກສາຢູ່ໃນບົດນີ້ນີ້ເນາະ. ໄດ້ ອັນນັ້ນແມ່ນເລື່ອງເລນເນາະ. ເລນນີ້ບໍ່ແມ່ນສະເພາະແຕ່ວ່າເຮັດມາຈາກແກ້ວເນາະ ຈາກອີ່ຫຍັງກໍແລ້ວແຕ່ທີ່ມັນເປັນວັດຖຸໃສ ແສງສາມາດຜ່ານໄດ້ ເອີ້ນເລນເບິດເນາະ. ຍົກຕົວຢ່າງຄື ເຮົາຮ່າຍນ້ຳໃສ່ອັນນ່າ ຖົງຢາງ ຮ່າຍນ້ຳໃສ່ຖົງຢາງນະ ແລ້ວເຮົາບິດໃຫ້ມັນແໜ້ນໆເບັງໆຫັ້ນນະ. ຖົງຢາງທີ່ເບັງໆລັກສະນະນັ້ນນະ ກໍສາມາດເປັນເລນໄດ້ ເພາະວ່າໜ້າມັນກົງ ໜ້າມັນສວດເນາະ. ຖົງຢາງມັນສວດອອກໄດ້ ແລ້ວກໍແສງສາມາດຜ່ານໄດ້ອີກຊີ້ນະ. ອັນນັ້ນກໍເອີ້ນວ່າເລນໄດ້ຄືກັນເນາະ. ໂອເຄ ເຊິ່ງເລນຫັ້ນເນາະ ເລນຈະມີຢູ່ສອງຊະນິດ ກໍຄືເລນສວດ ແລະກໍເລນຫຼຸບເນາະ. ຄວາມຈິງແລ້ວບົດຮຽນເລື່ອງເລນນີ້ແມ່ນເຮົາໄດ້ຮຽນຫຼາຍເຕີບແລ້ວໃດ໋ ຢູ່ໃນ ມ.4 ຄ່ອນຂ້າງວ່າລະອຽດໃດ໋ ໃນ ມ.4 ກໍດີເນາະ. ຄ່ອນຂ້າງລະອຽດ ເວົ້າເລື່ອງເລນນີ້ໃນ ມ.4 ເນາະ. ຈັ່ງໃດກໍຕາມເນາະ ເຮົາກະໃນລະດັບ ມ.6 ນີ້ ເຮົາກໍຈະທຳຄວາມເຂົ້າໃຈ ອາດຈະມີບາງອັນທີ່ເລິກຂຶ້ນຕື່ມເນາະ ມີແຕ່ເບິ່ງໄປເລື້ອຍໆ. ໂອເຄ ເບິ່ງເລນສວດ ເລນສວດເປັນເລນຈັ່ງໃດ? ເລນສວດກໍຄືເປັນວັດຖຸໃສ ມີພາກສ່ວນທາງກາງໜາກວ່າພາກສ່ວນທາງຂອບເນາະ. ອັນນີ້ຄືເລນສວດ ເປັນວັດຖຸໃສ ມີພາກສ່ວນທາງກາງໜາກວ່າພາກສ່ວນທາງຂອບ. ອັນນີ້ເອີ້ນວ່າພາກສ່ວນທາງຂອບມັນເນາະ. ອັນນີ້ຄືເອີ້ນວ່າຂອບເລນນະ. ອັນນີ້ພາກສ່ວນທາງກາງຂອງເລນ ເຫັນບໍ່? ມັນຈະໜາກວ່າຊີ້ນະ. ໄດ້ ອັນນັ້ນເອີ້ນວ່າເລນສວດນະ. ສ່ວນເລນຫຼຸບກໍຊິກົງກັນຂ້າມ. ເລນຫຼຸບນີ້ເປັນວັດຖຸໃສ ມີພາກສ່ວນຂອບຫັ້ນໜາກວ່າພາກສ່ວນທາງກາງ ລັກສະນະນີ້ນະ. ອັນນີ້ເອີ້ນເລນຫຼຸບເນາະ. ແລະ ຂໍ້ທີສອງກໍຄື ເປັນລັກສະນະຂອງເລນເນາະ ເປັນລັກສະນະຂອງເລນ ແລະ ອົງປະກອບຂອງເລນເນາະ. ເຊິ່ງລັກສະນະຂອງເລນ ແລະ ອົງປະກອບຂອງເລນນີ້ ອາຈານຢາກໃຫ້ເຮົາມາເບິ່ງຢູ່ໃນຮູບໂຕນີ້ທີ່ອາຈານກຽມໄວ້ ນີ້ນະ. ໂຕນີ້ນີ້ ໄດ້ ຄືໂຕນີ້ນີ້ນະ ອັນນີ້ນີ້ນະ ນີ້ນະ ອັນນີ້ເອີ້ນວ່າເລນ. ເລນທີ່ເປັນແບບນີ້ເຮົາເອີ້ນວ່າເລນສວດເນາະ ເອີ້ນວ່າເລນສວດ ໄດ້ ເອີ້ນວ່າເລນສວດນະ. ແລະ ອັນນີ້ຄືລັກສະນະຂອງແສງເມື່ອມັນຜ່ານເລນສວດ ລັກສະນະຂອງແສງເມື່ອຜ່ານເລນສວດເນາະ. ໄດ້ ອາຈານໃຫ້ເບິ່ງຄ່າວໆ. ບັດນີ້ເຮົາໄປເບິ່ງໂຕເລນອີກໂຕໜຶ່ງ ເລນຫຼຸບ ເລນຫຼຸບ ອາຈານໃຫ້ເບິ່ງຢູ່ໃສເນາະ ເລນຫຼຸບ ອັນນີ້ຄືເລນຫຼຸບ ເລນໂຕນີ້ເອີ້ນເລນຫຼຸບ ໂຕນີ້ເອີ້ນເລນຫຼຸບ ໄດ້ ເຫັນບໍ່? ພາກສ່ວນທາງກາງມັນຈ່ອຍໆ ນີ້ເອີ້ນເລນຫຼຸບເນາະ ແລະ ອັນນີ້ແມ່ນລັກສະນະຂອງແສງ ເມື່ອມັນຜ່ານເລນຫຼຸບໄປ ມັນຈະເປັນລັກສະນະນີ້ໄດ໋ ເມື່ອມັນຜ່ານເລນຫຼຸບໄປນະ ເຫັນບໍ່? ມັນຈະເປັນແບບນີ້ນະ ອັນນີ້ແມ່ນລັກສະນະຂອງແສງຜ່ານເລນຫຼຸບເນາະ. ບັດນີ້ເຮົາເບິ່ງອົງປະກອບຂອງເລນເນາະ ທັງເລນສວນ ແລະ ເລນຫຼຸບ ມີອົງປະກອບຫຍັງແດ່ທີ່ເປັນຫຼັກເນາະ. ອາຈານຈະເລີ່ມຕົ້ນຈາກເລນສວນເສຍກ່ອນເນາະ ອາຈານຈະເລີ່ມຕົ້ນຈາກເລນສວນເສຍກ່ອນ ອົງປະກອບຂອງເລນສວນ ກໍຄືທີ່ເຮົາເຫັນເນາະ ເລນສວນເປັນວັດຖຸໂປ່ງແສງເປັນຈັ່ງຊີ້ນີ້ນະ. ອັນນີ້ແມ່ນເລນໂຕຈິງ ຈະເປັນແບບນີ້ເນາະ ແຕ່ວ່າໃນການສຶກສາກ່ຽວກັບເລນ ເພື່ອທຳຄວາມເຂົ້າໃຈລາຍລະອຽດກ່ຽວກັບເລນ ເວລາທີ່ເຮົາເວົ້າເຖິງເລນ ເຂົາເຈົ້າກໍຊິບໍ່ໄດ້ຈັບວັດຖຸໂຕຈິງນີ້ມາເວົ້າເນາະ ເຂົາເຈົ້າຈະແຕ້ມເປັນຮູບເນາະ ເຊິ່ງລັກສະນະຂອງຮູບທີ່ເພິ່ນແຕ້ມຂຶ້ນມາກໍຈະມີລັກສະນະແບບນີ້ ເອີ້ນວ່າລັກສະນະຂອງເລນເນາະ ລັກສະນະຂອງເລນສວນ ກໍຈະເປັນແບບນີ້ນະ ຈະເປັນແບບນີ້. ອັນນີ້ຄືເລນສວນ ນີ້ຄືລັກສະນະຂອງເລນສວນ ນີ້ຄືລັກສະນະຂອງເລນສວນນະ ລັກສະນະຂອງເລນສວນ. ເລນສວນນີ້ເພິ່ນຈະແຕ້ມແບບນີ້ ໄດ້ ແຕ້ມແບບນີ້ ໂດຍທີ່ເລນສວນຈະມີອົງປະກອບດັ່ງນີ້ ອົງປະກອບອັນທີໜຶ່ງເດີ ອົງປະກອບເດີ ຂໍ້ 2 ນີ້ ລັກສະນະ ແລະ ອົງປະກອບຂອງເລນ ອົງປະກອບຂອງເລນ ອັນທີໜຶ່ງມັນຈະມີ ອາຈານເອົາຈັ່ງຊີ້ກ່ອນຊະ ອັນທີໜຶ່ງຄືເສັ້ນຊື່ທີ່ຕັດຜ່ານເລນນີ້ນະ ເສັ້ນຊື່ທີ່ຕັດຜ່ານເລນນີ້ ອັນນີ້ ເສັ້ນຊື່ໂຕນີ້ ນີ້ເດີ ເສັ້ນຊື່ໂຕນີ້ນະ ເຮົາເອີ້ນມັນວ່າແກນຕົ້ນເດີ ນີ້ເດີ ອັນນີ້ນະ ເອີ້ນວ່າແກນຕົ້ນ ແກນຕົ້ນກໍຄືເປັນເສັ້ນຊື່ທີ່ຕັດຜ່ານເລນໃນລັກສະນະທີ່ຕັ້ງສາກກັບເລນ ອັນນັ້ນເອີ້ນແກນຕົ້ນເນາະ ໄດ້ ອັນນີ້ອົງປະກອບຕໍ່ມາ ອົງປະກອບຕໍ່ມາກໍຄື ເອີ້ນວ່າເລນກໍຊິມີຈຸດສຸມເດ້ເນາະ ມີຈຸດສຸມ ເລນນະ ຈຸດສຸມ ຈຸດສຸມກໍຄືເປັນຈຸດທີ່ແສງຫັ້ນໄປລວມກັນເນາະ ເພາະວ່າຄືເຮົາເຫັນໂຕນີ້ເນາະ ນີ້ຄືເລນສວນ ເລນສວນ ເຫັນບໍ່ ເລນສວນ ເມື່ອແສງຜ່ານເລນສວນ ເມື່ອແສງຜ່ານເລນສວນ ສິ່ງທີ່ເຮົາເຫັນຄື ແສງຈະໄປຈຸ້ມກັນຢູ່ບ່ອນໃດບ່ອນໜຶ່ງນະ ຈຸດທີ່ແສງຈຸ້ມນະ ເພິ່ນເອີ້ນວ່າຈຸດສຸມຂອງເລນນະ ຈຸດທີ່ແສງໄປຈຸ້ມ ເພິ່ນເອີ້ນວ່າຈຸດສຸມຂອງເລນ. ເພາະສະນັ້ນແລ້ວ ອົງປະກອບຂອງເລນກໍຄືຈະປະກອບມີຈຸດສຸມເນາະ ເຊິ່ງຈຸດສຸມຂອງເລນນີ້ຈະປະກອບມີຢູ່ສອງຈຸດນະ ມັນຈະຕ່າງຈາກແວ່ນກົງເນາະ ແວ່ນກົງນີ້ມີໜ້າສະທ້ອນ ມີໜ້າດຽວເນາະ ສ່ວນເລນນີ້ມີສອງໜ້າ. ເພາະສະນັ້ນແລ້ວ ເມື່ອເລນມີສອງໜ້າ ເລນຈະມີຈຸດສຸມຢູ່ສອງຈຸດເນາະ ໂອເຄ ໄດ້ ຈຸດທີ່ແສງໄປລວມກັນ ເອີ້ນວ່າຈຸດສຸມເນາະ ເອີ້ນວ່າຈຸດສຸມ. ໂອເຄ ອາຈານຈະຂຽນຈັ່ງຊີ້ ຈຸດສຸມນີ້ເພິ່ນສັນຍະລັກເປັນຕົວ F ເນາະ ແລະ ຄືອາຈານເວົ້າ ຈຸດສຸມຂອງເລນນີ້ຈະມີຢູ່ສອງຈຸດ ຈຸດສຸມຢູ່ເບື້ອງຂວາຂອງເລນກໍມີ ຢູ່ເບື້ອງຊ້າຍຂອງເລນກໍມີເນາະ ເຊິ່ງໄລຍະຫ່າງຈາກຈຸດສຸມທາງເບື້ອງຂວາມາຫາຈຸດສຸມທາງເບື້ອງຊ້າຍຫັ້ນລະແມ່ນ ຈະມີໄລຍະຫ່າງທີ່ເທົ່າກັນເດີ ຈະມີໄລຍະຫ່າງທີ່ເທົ່າກັນເນາະ. ເບື້ອງຊ້າຍນີ້ກໍເອີ້ນວ່າຈຸດສຸມຄືກັນນີ້ ເບື້ອງຊ້າຍນີ້ເອີ້ນວ່າຈຸດສຸມຄືກັນນີ້ ອາຈານຈະໃສ່ເປັນສີຫຍັງດີ ໃສ່ສີດຳຊະເນາະ ຈຸດສຸມ ໄດ້ ຈຸດສຸມຂອງເລນສວດຢູ່ເບື້ອງຊ້າຍນີ້ ເພິ່ນຈະໃສ່ເປັນ F ຂີດ F ຂີດເດີ ໄດ້ F ຂີດເນາະ ເພື່ອໃຫ້ມັນມີຄວາມແຕກຕ່າງກັນນະ ແຕ່ນອກຈາກຄວາມແຕກຕ່າງແລ້ວ ເພິ່ນກໍຍັງຕັ້ງຊື່ມາຕື່ມອີກເນາະ. ໂອເຄ ຕໍ່ມາ ຫຼັງຈາກໄດ້ຈຸດສຸມແລ້ວ ມີຫຍັງອີກ ອົງປະກອບຂອງມັນ ມີຈຸດ C ຈຸດ C ກໍຄືເປັນຈຸດທີ່ຫ່າງຈາກເລນເປັນສອງເທົ່າຂອງຈຸດສຸມ ຈຸດ C ນະເນາະ ຈຸດ C ເປັນຈຸດທີ່ຫ່າງຈາກເລນເປັນສອງເທົ່າຂອງຈຸດສຸມ ເນາະ. ຍົກຕົວຢ່າງ ຄັນຫາກວ່າຈຸດສຸມຫ່າງຈາກເລນຢູ່ 5 ຊັງຕີແມັດຊີ້ນະ, ຈຸດ C ນີ້ຕ້ອງຫ່າງຈາກເລນຢູ່ 10 ຊັງຕີແມັດໄດ໋ ໃຫ້ເຂົ້າໃຈຈັ່ງຊັ້ນເນາະ. ອັນນັ້ນແມ່ນຕຳແໜ່ງຂອງຈຸດ C. ນີ້ຈຸດ C ອາຈານໝາຍເປັນເມັດໄວ້ນະ, ຈຸດ C ຢູ່ນີ້. ຈຸດ C ນີ້ມີສອງເບື້ອງເນາະ, ມີ C1 C2. ເບື້ອງຂວານີ້ ເບື້ອງຂວາຂອງເລນເພິ່ນໃສ່ເປັນ C2, ເບື້ອງຊ້າຍຂອງເລນເພິ່ນໃສ່ເປັນ C1. ອາຈານຈະຂຽນເປັນສີເຫຼືອງເບື້ອງຊ້າຍ C1 ຊີ້ນະ. ໄລຍະຫ່າງຈາກ C1 ຫາເລນ ກັບໄລຍະຫ່າງຈາກ C2 ຫາເລນຈະທໍ່ກັນນະ. ອັນນີ້ແມ່ນອົງປະກອບຂອງເລນທີ່ເປັນເລນສວດເນາະ, ເປັນເລນທີ່ເປັນເລນສວດ ຈະມີອົງປະກອບດັ່ງນີ້ນະ, ອົງປະກອບແບບນີ້ນະ. ເບິ່ງໃຫ້ມັນແຈ້ງໆ. ໄດ້ ນີ້ຄືອົງປະກອບຂອງເລນນະ, ຈະມີຈຸດ ໄດ້ ຂຽນໃໝ່ກ່ອນ ລຶບ ໃສ່ ຂຽນໃສ່ ອັນນີ້ຈຸດ F ເນາະ F ຂີດ ອັນນີ້ຈຸດ F ໄດ້ ອັນນີ້ຈຸດ C ເນາະ ແບບນີ້. ອັນນີ້ແມ່ນອົງປະກອບຂອງເລນສວດເນາະ. ບັດນີ້ເຮົາໄປເບິ່ງອົງປະກອບຂອງເລນຫຼຸບ, ອົງປະກອບຂອງເລນຫຼຸບນະ. ດຽວອາຈານຈະລຶບຕົວນີ້ໄວ້ກ່ອນເນາະ, ລຶບກ່ອນ ເພາະອາຈານຕ້ອງໄດ້ໃສ່ເລນນີ້. ບໍ່ແນ່ໃຈວ່າຈະລຶບໄດ້ບໍ່. ໂອເຄ ພໍລຶບໄດ້ຢູ່. ໂອເຄ ສ່ຳນີ້ພໍໄດ້ເນາະ, ສ່ຳນີ້ພໍໄດ້. ບັດນີ້ເຮົາໄປເບິ່ງອົງປະກອບຂອງເລນສວດ ຂໍໂທດ ເລນຫຼຸບເນາະ. ເບິ່ງອົງປະກອບຂອງເລນຫຼຸບ, ເລນຫຼຸບຈະມີອົງປະກອບແບບໃດເນາະ. ເລນຫຼຸບ ກ່ອນອື່ນເບິດ ອາຈານຢາກໃຫ້ເບິ່ງເລນຫຼຸບທີ່ມັນເປັນໂຕແທ້ກ່ອນ. ນີ້ຄືເລນຫຼຸບນະ, ນີ້ຄືເລນຫຼຸບນີ້ນະ. ນີ້ເລນຫຼຸບເນາະ ແລະ ນີ້ແມ່ນລັກສະນະຂອງແສງທີ່ໄປຜ່ານເລນຫຼຸບໄດ້. ເລນຫຼຸບກໍເປັນເລນທີ່ມີສອງໜ້າເຊັ່ນກັນ. ສະນັ້ນແລ້ວ ອົງປະກອບຂອງເລນຫຼຸບກໍຊິມີຄືກັນກັບເລນສວດ ແມ່ນບໍ່? ຕາມທີ່ອາຈານແຕ້ມນີ້ເລີຍ. ໄດ້ ອົງປະກອບຂອງມັນກໍຄື ອົງປະກອບຂອງເລນຫຼຸບ. ໂອ້ ເມື່ອກີ້ນີ້ອາຈານແຕ້ມຜິດເດ້ເນາະ, ເມື່ອກີ້ອາຈານແຕ້ມຜິດກ່ຽວກັບເລນສວດ. ດຽວອາຈານແປງໜ້ອຍໜຶ່ງກ່ອນ. ເລນສວດອາຈານແຕ້ມຜິດ, ຜິດບ່ອນໃດ? ເລນສວດແມ່ນອາຈານໃສ່ຈຸດ F ຂີດຢູ່ເບື້ອງຊ້າຍ, ຄວາມຈິງບໍ່ແມ່ນເດີ້. F ຂີດຈະຢູ່ເບື້ອງຂວາສຳລັບເລນສວດເດີ້, F ຂີດຈະຢູ່ເບື້ອງຂວານະ, F ຂີດຢູ່ເບື້ອງຂວານີ້, F ຂີດຢູ່ເບື້ອງຂວາ, F ລາໆຢູ່ເບື້ອງຊ້າຍເນາະ. ຂອງມັນຈະຕ່າງກັບເລນຫຼຸບ, ເລນຫຼຸບນີ້ F ຂີດຈະຢູ່ເບື້ອງຊ້າຍນີ້ ຕາມນີ້, ເລນຫຼຸບ F ຂີດຈະຢູ່ເບື້ອງຊ້າຍ, F ລາໆຢູ່ເບື້ອງຂວາເນາະ. F ຂີດນີ້ເພິ່ນເອີ້ນວ່າຈຸດ ອັນນ່າ ຈຸດສຸມຮູບເນາະ, ຈຸດສຸມຮູບເນາະ. ໂອເຄ ເຊິ່ງອົງປະກອບຂອງເລນສວດ ແລະ ເລນຫຼຸບກໍຈະມີອົງປະກອບທີ່ຄືກັນເນາະ, ກໍຊິມີຫຍັງ? ມີແກນຕົ້ນ, ມີຈຸດສຸມ, ມີຈຸດ C, ຈຸດ C ເອີ້ນວ່າ ອັນນ່າ ຈຸດ C ນີ້ເອີ້ນວ່າຈຸດສູນກາງຄວາມໂຄ້ງຂອງເລນເນາະ, ຈຸດສູນກາງຄວາມໂຄ້ງຂອງເລນ. ໄດ້ ອັນນັ້ນແມ່ນອົງປະກອບຂອງເລນເນາະ. ບັດນີ້ຕໍ່ໄປເຮົາໄປເບິ່ງລັກສະນະຂອງແສງຜ່ານເລນ, ລັກສະນະຂອງແສງຜ່ານເລນເນາະ. ອັນທີໜຶ່ງຄືຢາກໃຫ້ເບິ່ງໂຕເລນສວດນີ້ກ່ອນເນາະ, ເຊິ່ງອາຈານໄດ້ເວົ້າໄປກ່ອນໜ້ານີ້ແລ້ວເນາະ ກ່ຽວກັບລັກສະນະຂອງແສງຜ່ານເລນ ໂດຍສະເພາະເປັນເລນສວດ. ຄືທີ່ເຮົາເຫັນ ສຳລັບເລນສວດ ເມື່ອເຮົາສາຍແສງໄປກະທົບໃສ່ເລນ, ຫຼັງຈາກມັນຜ່ານເລນໄປ ແສງນີ້ນະ ຫຼັງຈາກທີ່ມັນຜ່ານເລນໄປ, ຖ້າເລນເປັນເລນສວດ, ເມື່ອມັນຜ່ານເລນໄປ, ມັນຈະໄປຈຸ້ມກັນຢູ່ບ່ອນໃດບ່ອນໜຶ່ງ. ອັນນັ້ນແມ່ນລັກສະນະຂອງແສງຜ່ານເລນສວດ. ເມື່ອແສງຜ່ານເລນໄປ, ມັນຈະໄປຈຸ້ມກັນຢູ່ບ່ອນໃດບ່ອນໜຶ່ງເທິງແກນຕົ້ນເນາະ. ແລະ ຄືອາຈານໄດ້ເວົ້າກ່ອນໜ້ານີ້ວ່າ ຈຸດທີ່ແສງໄປຈຸ້ມກັນນະ ເພິ່ນເອີ້ນວ່າຈຸດສຸມຂອງເລນນະ. ອັນນີ້ແມ່ນໃນກໍລະນີທີ່ແສງຂະໜານ, ເພິ່ນເອີ້ນວ່າແສງຕາມຮູບທີ່ເຮົາເຫັນນີ້ ເອີ້ນວ່າແສງຂະໜານກັບແກນຕົ້ນ. ເມື່ອກະທົບໃສ່ເລນ ມັນຈະໄປຕັດກັນຢູ່ຈຸດສຸມເນາະ. ກ່ຽວກັບລັກສະນະຂອງແສງຜ່ານເລນນີ້ ເພິ່ນ ຈາກການທີ່ເພິ່ນສຶກສາມາ ເພິ່ນໄດ້ຂຽນເປັນຫຼັກການໄວ້ຢູ່ສາມຂໍ້ເນາະ, ຂຽນຫຼັກການໄວ້ຢູ່ສາມຂໍ້ເນາະ. ມີຫຍັງແດ່? ເຊິ່ງຫຼັກການດັ່ງກ່າວນີ້ ເພິ່ນກະຂຽນຂຶ້ນມາໂດຍອີງຈາກການທົດລອງການສາຍແສງໃສ່ເລນນີ້ແຫຼະ ແລະ ຂຽນເປັນຫຼັກການໄວ້ເນາະ. ເຊິ່ງເພິ່ນສະຫຼຸບເປັນຫຼັກການດັ່ງນີ້, ເພິ່ນເຫັນວ່າ ແສງທີ່ຂະໜານແກ່ນຕົ້ນ ເມື່ອຜ່ານເລນນີ້ ແສງຈະຫັກຜ່ານຈຸດສຸມ F ຂີດ. ອັນນັ້ນແມ່ນກໍລະນີທີ່ເປັນເລນສວດເດ້, ກໍລະນີທີ່ເປັນເລນສວດນີ້ນະ ແມ່ນບໍ່? ຈາກການທົດລອງເພິ່ນ ຈາກການທົດລອງສາຍແສງໃສ່ເລນ ເພິ່ນສະຫຼຸບໄດ້ດັ່ງນີ້, ຖ້າເຮົາສາຍແສງຂະໜານໄປກັບແກ່ນຕົ້ນ, ແກ່ນຕົ້ນແມ່ນອັນນີ້ເນາະ, ແກ່ນຕົ້ນນີ້ ເຫັນບໍ່? ຖ້າເຮົາສາຍແສງຂະໜານໄປກັບແກ່ນຕົ້ນ ຖ້າເຮົາສາຍແສງຂະໜານໄປກັບແກ່ນຕົ້ນ ເມື່ອແສງຜ່ານເລນ ແສງຈະຫັກຜ່ານຈຸດສຸມ. ອັນນີ້ແມ່ນຫຼັກການທີ່ເພິ່ນຂຽນໄວ້ເນາະ. ເຮົາເບິ່ງຫຼັກການທີສອງທີ່ເພິ່ນຂຽນໄວ້, ເພິ່ນບອກວ່າ ແສງທີ່ຜ່ານຈຸດສູນແສງ O ເນາະ ເມື່ອຜ່ານເລນ ແສງຈະໄປສື່ ກໍຄືເພິ່ນບອກວ່າ ຖ້າຫາກແສງ ເອົາງ່າຍໆ ຄືຖ້າຫາກແສງໄປຜ່ານຈຸດ O ຂອງເລນ ເມື່ອຜ່ານໄປ ແສງຈະໄປສື່ນະ. ດຽວອາຈານຈະແຕ້ມໃຫ້ເບິ່ງວ່າຈຸດ O ຢູ່ໃສເນາະ, ອາຈານຈະແຕ້ມໃຫ້ເບິ່ງພ້ອມ. ເລນສວດເນາະ, ເລນສວດນີ້ ໂອເຄ ອາຈານຊິເອົາປະມານນີ້ ໃຫ້ມັນເຫັນເງົາໜ້ອຍໜຶ່ງເນາະ. ຄືຈຸດ O ນີ້ແມ່ນຈຸດນີ້ ຈຸດ O, ຈຸດ O ນີ້ເພິ່ນເອີ້ນວ່າຈຸດສູນແສງເດີ ຂອງເລນ. ຈຸດ O ນີ້ເພິ່ນເອີ້ນວ່າຈຸດສູນແສງເນາະ. ໂອເຄ ໄດ້ ອັນນີ້ມາເບິ່ງ ອັນນ່າ ຫຼັກການທີສອງທີ່ເພິ່ນເວົ້າ, ຖ້າແສງໄປຜ່ານຈຸດສູນແສງ O ເມື່ອຜ່ານເລນ ແສງຈະໄປສື່. ຄວາມໝາຍຂອງເພິ່ນຄືຈັ່ງຊີ້, ເພິ່ນບອກວ່າແສງມາແຕ່ໃສກະຢ່າ, ແຕ່ຖ້າຫາກວ່າໄປຜ່ານຈຸດ O, ຖ້າຫາກວ່າໄປຜ່ານຈຸດ O ນີ້ນະ ມາລັກສະນະນີ້ນະ ແລ້ວໄປຜ່ານຈຸດ O ນະ, ເມື່ອຜ່ານຈຸດ O ໄປ ແສງຈະໄປສື່ຊີ້ນະ. ນັ້ນຄືຄວາມໝາຍອັນທີ່ເພິ່ນຂຽນໄວ້ໃນຫຼັກການຕົວທີສອງ ໄດ້ເນາະ. ແຕ່ສຳລັບຫຼັກການທີໜຶ່ງ ອາຈານລືມແຕ້ມເນາະ, ສຳລັບຫຼັກການທີໜຶ່ງກໍຄື ຄວາມໝາຍຂອງເພິ່ນເວົ້າ ຖ້າຫາກແສງຂະໜານກັບແກ່ນຕົ້ນມາ, ແສງຂະໜານແກ່ນຕົ້ນ ແບບນີ້ແຫຼະ, ແສງຂະໜານແກ່ນຕົ້ນກໍໄດ້ ເຫັນນະ. ນີ້ເອີ້ນວ່າແສງຂະໜານແກ່ນຕົ້ນ ເຫັນບໍ່? ຂະໜານກັບເສັ້ນໂຕນີ້ນະ. ຖ້າແສງຂະໜານແກ່ນຕົ້ນນະ ເມື່ອຜ່ານເລນ ແສງຈະໄປໃສ? ເມື່ອຜ່ານເລນ ແສງຈະຫັກຜ່ານຈຸດສຸມ F ຂີດ ເຫັນບໍ່ນີ້? ເມື່ອຜ່ານເລນ ແສງຈະຫັກຜ່ານຈຸດສຸມ F ຂີດ ນີ້ເດ້ ເຫັນບໍ່? ໝາຍຄວາມວ່າເມື່ອມັນຜ່ານເລນມາປຸບ ມັນຈະຫັກໄປລັກສະນະນີ້ ຖ້າແສງຂະໜານແກ່ນຕົ້ນໄດ໋. ນີ້ຄືຫຼັກການທີສອງທີ່ເພິ່ນຂຽນນະ. ຫຼັກການທີສາມເພິ່ນວ່າຈັ່ງໃດ? ຫຼັກການທີສາມເພິ່ນວ່າ ຖ້າແສງຜ່ານຈຸດ F ເມື່ອຜ່ານເລນ ແສງຈະຫັກຂະໜານແກ່ນຕົ້ນ. ໝາຍຄວາມວ່າ ຖ້າຫາກມີແສງໄປຜ່ານຈຸດ F ກ່ອນ ແລ້ວໄປຕຳໃສ່ເລນ, ເມື່ອຜ່ານເລນ ແສງມັນຈະຫັກ, ໂດຍທີ່ການຫັກຂອງມັນກໍຄື ມັນຈະຫັກຂະໜານແກ່ນຕົ້ນຊີ້ນະ ເນາະ. ອາຈານຈະແຕ້ມໃຫ້ເບິ່ງຄວາມໝາຍມັນເປັນຈັ່ງຊີ້, ຄວາມໝາຍທີ່ເພິ່ນເວົ້າ ຖ້າແສງມາຜ່ານຈຸດ F ຖ້າແສງມາຜ່ານຈຸດ F ນະ ໃສ່ສີໃດດີ? ໃສ່ສີນີ້ຊະເນາະ. ຖ້າແສງມາຜ່ານຈຸດ F ນີ້ ຈຸດ F ມັນຢູ່ນີ້ເນາະ. ສຳລັບເລນສວດ ຈຸດ F ຢູ່ນີ້. ຖ້າແສງມາຜ່ານຈຸດ F ເມື່ອຜ່ານເລນ ກໍຄືເມື່ອມັນກະທົບໃສ່ເລນ ແລະ ຈະຜ່ານເລນໄປນີ້ນະ. ເມື່ອມັນກະທົບໃສ່ເລນ ແລະ ຈະຜ່ານເລນໄປນະ ແສງມັນຈະຫັກ. ແສງມັນຈະຫັກ ໂດຍທີ່ການຫັກຄືຈະຫັກຂະໜານໄປກັບແກ່ນຕົ້ນ ເຫັນບໍ່? ໄດ້ ນີ້ ນັ້ນຄືຄວາມໝາຍຂອງອາຈານ. ສະຫຼຸບຄື ເມື່ອແສງຜ່ານເລນນີ້ ມັນຈະເກີດການຫັກ ເດີ ເມື່ອແສງຜ່ານເລນມັນຈະເກີດການຫັກ ແລະ ອັນນີ້ແມ່ນລັກສະນະຂອງແສງເມື່ອມັນຜ່ານເລນລົບ ມັນຈະຫັກ ແລະ ການຫັກຂອງແສງນີ້ກໍຈະຫັກໄປໃນລັກສະນະທີ່ແຕກຕ່າງກັນອອກໄປເນາະ ຫັກບໍ່ໄດ້ຄືກັນໃດເນາະ. ຖ້າເຮົາສັງເກດດີໆ ເຮົາຈະເຫັນວ່າການຫັກຂອງແສງ ມັນຈະຂຶ້ນກັບການມາຂອງມັນ ວ່າມັນມາແບບໃດ ເຫັນບໍ່? ມັນຂຶ້ນກັບການມາຂອງມັນວ່າມັນມາແບບໃດ ເຫັນບໍ່? ເນາະ ເຊິ່ງຈາກການສຶກສາເພິ່ນ ເພິ່ນກໍສະຫຼຸບໄດ້ວ່າ ການມາຂອງແສງນີ້ຈະມາໃນລັກສະນະ ຈະມາໃນສາມລັກສະນະນີ້ແຫຼະ ຄືມາໃນລັກສະນະຂະໜານ ມາໃນລັກສະນະນີ້ ລັກສະນະມາຜ່ານຈຸດສູນແສງ O ເລີຍນີ້ເນາະ ອີກອັນໜຶ່ງແຫຼະ ມາໃນລັກສະນະໄປຜ່ານຈຸດ F ກ່ອນນີ້ຊີ້ນະ. ເຊິ່ງການມາແຕ່ລະແບບ ອົງສາໃນການມາທີ່ແຕກຕ່າງກັນອອກໄປ ມັນກໍຈະເຮັດໃຫ້ແຕ່ລະລັດສະໝີແສງກໍຫັກແຕກຕ່າງກັນໄປ ເຫັນບໍ່? ເນາະ ແຕ່ສະຫຼຸບງ່າຍໆ ຄືເມື່ອແສງຜ່ານເລນຈະເກີດການຫັກ ແລະ ການຫັກຫັ້ນຈະຫັກໃນລັກສະນະທີ່ແຕກຕ່າງກັນໄປເດ້ ໄດ້ນະ. ອັນນີ້ແມ່ນລັກສະນະຂອງແສງເມື່ອຜ່ານເລນ ເລນສວດນະ ອາຈານເວົ້າຜິດເມື່ອກີ້ນີ້ ເລນສວດເດີ ນະ. ຄືອາຈານໄດ້ເກີ່ນໆໄປໃນເບື້ອງຕົ້ນເນາະ ສຳລັບເນື້ອໃນຫຼັກຂອງບົດນີ້ກໍຄືເຮົາຈະສຶກສາເບິ່ງລັກສະນະຂອງຮູບທີ່ເກີດຜ່ານເລນຫັ້ນເນາະ ເພາະວ່າຄືເຮົາເຄີຍເຫັນຕອນເນາະ ອາຈານກໍບໍ່ໄດ້ກຽມຮູບພາບໄວ້ ຄືເວລາທີ່ເຮົາຈະເບິ່ງວັດຖຸຫັ້ນນະ ຖ້າຫາກເຮົາເບິ່ງວັດຖຸຜ່ານເລນ ເຮົາກໍຊິເຫັນມັນໃຫຍ່ຂຶ້ນນ້ອຍລົງຊີ້ນະ ເຫັນບໍ່? ໄດ້ ແລະ ໃນບົດນີ້ນີ້ ເຮົາກໍຊິໄດ້ສຶກສາກ່ຽວກັບລັກສະນະຂອງວັດຖຸຜ່ານເລນຄືກັນເນາະ ແລະ ນອກຈາກນັ້ນກໍຍັງຈະໄດ້ນຳໃຊ້ຫຼັກການ ສາມຫຼັກການນີ້ມາແຕ້ມລັດສະໝີແສງນະ ແຕ້ມລັດສະໝີແສງ ເພື່ອກຳນົດຈຸດທີ່ເກີດຮູບຫັ້ນເນາະ ເຫັນຕະ? ຄືທີ່ເວລາທີ່ເຮົາເບິ່ງວັດຖຸຜ່ານເລນ ເຮົາຈະເຫັນວັດຖຸຫັ້ນມີຂະໜາດໃຫຍ່ຂຶ້ນ ມີຂະໜາດນ້ອຍລົງ ແລ້ວແຕ່ຕຳແໜ່ງຂອງມັນເນາະ. ເຊິ່ງສິ່ງທີ່ເຮົາເຫັນຄວາມຈິງແລ້ວບໍ່ແມ່ນວັດຖຸ ແຕ່ມັນເປັນຮູບຂອງວັດຖຸເນາະ ມັນເປັນຮູບຂອງວັດຖຸເນາະ ແລະ ສິ່ງທີ່ເຮົາເຫັນຫັ້ນ ມັນກະທີ່ຕັ້ງຂອງມັນ ທີ່ເຮົາຫຼຽວເຫັນຫັ້ນນະ ຜ່ານເລນນະ ມັນກໍບໍ່ແມ່ນຕຳແໜ່ງດຽວກັນກັບຕຳແໜ່ງຂອງວັດຖຸອີກຊີ້ນະເນາະ. ຄືໃນບົດນີ້ນີ້ ເຮົາສາມາດຊອກຫາທີ່ຕັ້ງຂອງວັດຖຸ ຈາກການແຕ້ມລັດສະໝີແສງໂດຍໃຊ້ຫຼັກການທີ່ເພິ່ນສະຫຼຸບໄວ້ນີ້ ຫຼັກການການຫັກຂອງແສງຜ່ານເລນທີ່ເພິ່ນສະຫຼຸບໄວ້ນີ້ເນາະ. ໂອເຄ ອັນນີ້ແມ່ນລັກສະນະຂອງແສງຜ່ານເລນສວດເນາະ. ບັດນີ້ຫົວຂໍ້ຕໍ່ໄປແມ່ນອາຈານຈະໄດ້ເວົ້າເຖິງການແຕ້ມຮູບເນາະ ການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບເນາະ. ເຮົາໄປເບິ່ງຂໍ້ຕໍ່ໄປ. ຕໍ່ໄປແມ່ນອາຈານຈະແນະນຳວິທີການແຕ້ມລັດສະໝີແສງ ເພື່ອກຳນົດທີ່ຕັ້ງຂອງຮູບເນາະ. ອາຈານຈະໃສ່ເປັນຫົວຂໍ້ໃໝ່ເນາະ, ຫົວຂໍ້ໃດດີວະ? ໃສ່ເປັນຫົວຂໍ້ 3.2 ກໍແລ້ວກັນ. ຊິ 3.2 ກໍບໍ່ແມ່ນ, ບໍ່ເປັນຫຍັງ, ໃສ່ໝາຍນີ້ເອົາຊະເນາະ, ໝາຍສີ່ຫຼ່ຽມນີ້ເອົາຊະເນາະ. ໂອເຄ ອາຈານໃສ່ຫົວຂໍ້ວ່າ ການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບຜ່ານເລນສວດເນາະ, ເລນສວດເນາະ. ການແຕ້ມລັດສະໝີແສງເພື່ອກຳນົດ ຫຼືວ່າເພື່ອຊອກຫາກໍໄດ້ເນາະ ທີ່ຕັ້ງຂອງຮູບທີ່ເກີດຈາກເລນສວດນະ. ເຊິ່ງການແຕ້ມລັດສະໝີແສງນີ້ ອາຈານກໍຈະແຕ້ມເປັນກໍລະນີ ກໍລະນີ ກໍລະນີໄປເນາະ. ເຊິ່ງກໍລະນີທຳອິດລະແມ່ນອາຈານຈະແຕ້ມໃນກໍລະນີທີ່ ກໍລະນີທຳອິດນະ ກໍລະນີທຳອິດ ກໍລະນີທຳອິດນະ ວັດຖຸຢູ່ອະສົງໄຂ ວັດຖຸຢູ່ຈຸດໄກໆ ຢູ່ອະສົງໄຂເນາະ ວັດຖຸຢູ່ອະສົງໄຂ. ວິທີແຕ້ມລັດສະໝີແສງກໍລະນີທີ່ວັດຖຸຢູ່ອະສົງໄຂ ຈະແຕກຕ່າງຈາກກໍລະນີອື່ນໆເນາະ. ໃນການແຕ້ມກໍລະນີທີ່ວັດຖຸຢູ່ອະສົງໄຂນີ້ ແມ່ນແນະນຳໃຫ້ເຮົາແຕ້ມແບບນີ້ນະ. ອັນທີໜຶ່ງ ການແຕ້ມລັດສະໝີແສງ ແມ່ນໃຫ້ຂີດລັດສະໝີແສງຂະໜານກັບແກ່ນຕົ້ນມາເລີຍນະ. ອັນນັ້ນແມ່ນເທັກນິກການແຕ້ມ ໃຫ້ແຕ້ມລັດສະໝີແສງຂະໜານກັບແກ່ນຕົ້ນມາເນາະ. ຫຼັງຈາກຂະໜານກັບແກ່ນຕົ້ນມາ ແສງທີ່ຂະໜານກັບແກ່ນຕົ້ນມາເປັນຈັ່ງໃດລະ? ອີງໃສ່ລັກສະນະຂອງແສງຜ່ານເລນນີ້ ເມື່ອແສງຂະໜານກັບແກ່ນຕົ້ນມາເປັນຈັ່ງໃດ? ເມື່ອແສງຂະໜານກັບແກ່ນຕົ້ນ ມັນຈະຫັກຜ່ານຈຸດສຸມ F ຂີດ ມັນຈະຫັກຜ່ານຈຸດສຸມ F ຂີດ ນີ້ນະເນາະ. ນີ້ຄືວິທີການແຕ້ມລັດສະໝີແສງ ກໍລະນີທີ່ວັດຖຸຢູ່ອະສົງໄຂເນາະ ແລະ ໃນການກຳນົດທີ່ຕັ້ງຂອງຮູບຫັ້ນ ກ່ອນທີ່ເຮົາຈະກຳນົດທີ່ຕັ້ງຂອງຮູບໄດ້ ເຮົາຈະຕ້ອງແຕ້ມລັດສະໝີແສງຢ່າງໜ້ອຍສອງເສັ້ນຂຶ້ນໄປ ຢ່າງໜ້ອຍສອງເສັ້ນຂຶ້ນໄປເນາະ. ເປັນຫຍັງຄືແຕ້ມລັດສະໝີແສງສອງເສັ້ນຂຶ້ນໄປອາຈານ? ເພາະວ່າຈຸດທີ່ເກີດຮູບ ຖ້າເຮົາຢາກຮູ້ວ່າຈຸດໃດເກີດຮູບນະ ເຮົາຕ້ອງເບິ່ງວ່າຈຸດໃດເປັນຈຸດທີ່ເກີດການຕັດກັນລະຫວ່າງລັດສະໝີແສງນັ້ນຊີ້ນະເນາະ. ສະນັ້ນແລ້ວ ຖ້າຫາກວ່າເຮົາຢາກເຫັນຈຸດຕັດກັນຂອງລັດສະໝີແສງ ເຮົາກໍຕ້ອງແຕ້ມຢ່າງໜ້ອຍສອງເສັ້ນຂຶ້ນໄປເນາະ. ໄດ້ ເຊິ່ງໃນການແຕ້ມກໍລະນີທີ່ວັດຖຸຢູ່ອະສົງໄຂ ກໍໃຫ້ແຕ້ມຄືກັນເນາະ ແຕ່ວ່າບໍ່ໃຫ້ແຕ້ມອັນນ່າ ບໍ່ໃຫ້ແຕ້ມທັບກັນຫັ້ນເນາະ. ອາຈານຈະແຕ້ມຢູ່ລຸ່ມນີ້ ເສັ້ນທີສອງອາຈານຈະແຕ້ມຢູ່ລຸ່ມ ກໍແຕ້ມຂະໜານມາຄືເກົ່າ ແຕ້ມຂະໜານມາຄືເກົ່ານະ. ແລະໃນການແຕ້ມກໍຄື ເມື່ອມັນຜ່ານເລນ ແສງຈະຕ້ອງຫຍັງ? ແສງຈະໄປຜ່ານ ຈະຫັກຜ່ານຈຸດສຸມຊີ້ນະ ແສງຈະຫັກຜ່ານຈຸດສຸມເນາະ. ອັນນີ້ແມ່ນລັດສະໝີແສງເສັ້ນທີສອງເນາະ. ຈຸດຕັດກັນນະ ຂໍໂທດ ຕຳແໜ່ງຂອງຮູບທີ່ເກີດຂຶ້ນກໍຄືເປັນຕຳແໜ່ງຕັດກັນຂອງສອງລັດສະໝີແສງນັ້ນເນາະ. ໝາຍຄວາມວ່າຖ້າຫາກລັດສະໝີແສງຕັດກັນຢູ່ຈຸດໃດ ຈຸດນັ້ນແຫຼະຄືຈຸດທີ່ເກີດຮູບຂອງວັດຖຸຜ່ານເລນສວດນີ້ນະ. ເຮົາເຫັນແສງຕັດກັນຢູ່ຈຸດໃດລະ? ຢູ່ຈຸດນີ້ແມ່ນບໍ່? ໄດ້ ຢູ່ຈຸດນີ້ ສະແດງວ່າຫຍັງ? ສະແດງວ່າອັນນີ້ນະ ຮູບເກີດຢູ່ນີ້ ຈຸດທີ່ເກີດຮູບ ໄດ້ ຮູບເກີດຢູ່ບ່ອນນີ້ ເກີດຢູ່ຈຸດ F ຮູບເກີດຢູ່ຈຸດ F ເນາະ. ອັນນີ້ແມ່ນວິທີການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບຫັ້ນເນາະ. ໂອເຄ ນອກຈາກການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບແລ້ວ, ສິ່ງທີ່ອາຈານຢາກໃຫ້ພວກເຮົາໄດ້ຕື່ມກໍຄື ການບອກລັກສະນະຂອງຮູບທີ່ເກີດຂຶ້ນຫັ້ນ, ກໍຄືຮູບທີ່ເກີດຂຶ້ນເມື່ອເຮົາເບິ່ງຜ່ານເລນຫັ້ນນະເນາະ. ເຊິ່ງລັກສະນະຂອງຮູບນີ້ ອາຈານຈະຂຽນໃສ່ບ່ອນວ່າງນີ້ເດີ. ເວລາເຮົາຂຽນ ເຮົາກໍຂຽນເອົາຫົວຂໍ້ນີ້ເນາະ, ກໍລະນີທີໜຶ່ງ ແຕ້ມເລນ ແລ້ວກະແຕ້ມລັດສະໝີແສງ. ຫຼັງຈາກແຕ້ມເລນ ແຕ້ມລັດສະໝີແສງ ເຮົາກໍມາບອກລັກສະນະຂອງຮູບຢູ່ນີ້ເດີ, ລັກສະນະຂອງຮູບ ລັກສະນະຂອງຮູບ ຂຽນໃສ່ທາງຂ້າງຂອງຮູບເຮົາກໍໄດ້, ແຕ່ອັນນີ້ທາງຂ້າງຂອງອາຈານມັນບໍ່ວ່າງເນາະ. ລັກສະນະຂອງຮູບ ໃນການບອກລັກສະນະຂອງຮູບ ຄືກັນກັບການບອກລັກສະນະຂອງຮູບທີ່ເກີດຈາກແວ່ນເດີ. ຄືກັນກັບການບອກລັກສະນະຂອງຮູບທີ່ເກີດຈາກແວ່ນ. ບອກອີ່ຫຍັງແດ່ອາຈານ? ບອກອັນທີໜຶ່ງກໍຄືບອກຂະໜາດຂອງມັນວ່າມັນເປັນຈັ່ງໃດເນາະ. ບອກອັນທີສອງ ບອກທິດທາງຂອງມັນວ່າຮູບທີ່ເກີດຂຶ້ນຊີ້ແບບໃດຊີ້ນະເນາະ. ກໍຊິງ່າຍໆແດ່ຢູ່ດອກ ເພາະວ່າຄືເຮົາຮຽນເລື່ອງແວ່ນກົງມາແລ້ວເນາະ, ມາຮຽນເລື່ອງເລນມັນກໍຊິເຂົ້າໃຈງ່າຍຂຶ້ນເນາະ. ນັ້ນແຫຼະ ການບອກລັກສະນະກໍຄືຈະບອກແບບດຽວກັນ. ອັນທີສອງລະບອກທິດທາງຂອງມັນ, ອັນທີສາມລະແມ່ນບອກທີ່ຕັ້ງຂອງມັນວ່າມັນຕັ້ງຢູ່ໃສ, ມັນເກີດຢູ່ໃສຊີ້ນະ. ອັນທີສີ່ນະແມ່ນບອກຊະນິດຂອງມັນ, ຊະນິດກໍຄືເປັນຮູບຈິງຫຼືຮູບລວງຫັ້ນເນາະ. ໄດ້ ໂອເຄ ເຮົາມາຂຽນລັກສະນະຂອງຮູບນຳກັນ. ກໍລະນີທີ່ວັດຖຸຢູ່ອະສົງໄຂ, ກໍລະນີທີ່ວັດຖຸຢູ່ອະສົງໄຂ, ອັນທີໜຶ່ງເວົ້າເລື່ອງຂະໜາດຂອງມັນກ່ອນ. ຂະໜາດຂອງມັນນີ້ ຖ້າຫາກເຮົາເບິ່ງກໍຄືເຮົາຈະເຫັນຫຍັງ? ມັນຕັດກັນຢູ່ແກນຕົ້ນນີ້ ຂະໜາດມັນນີ້ຈະເປັນເມັດ, ອາດຈະເອີ້ນວ່າຂະໜາດນີ້ນ້ອຍນະ, ຂະໜາດນ້ອຍ. ວັດຖຸນີ້ເປັນເມັດນີ້. ອັນນີ້ວິທີການບອກລັກສະນະຂອງຮູບ, ການບອກຂະໜາດຂອງມັນ ກໍລະນີທີ່ວັດຖຸຢູ່ອະສົງໄຂ. ເມື່ອວັດຖຸຢູ່ອະສົງໄຂ ບໍ່ວ່າວັດຖຸຈະໃຫຍ່ສ່ຳໃດກໍຕາມ ຫຼືນ້ອຍສ່ຳໃດກໍຕາມ, ເມື່ອເຮົາເບິ່ງວັດຖຸຜ່ານເລນ ຫຼືວ່າເມື່ອຮູບມັນເກີດຜ່ານເລນຫັ້ນ ຮູບຈະມີຂະໜາດນ້ອຍສະເໝີເນາະ. ທິດມັນນີ້ກໍບອກບໍ່ໄດ້ແຫຼະ ທິດມັນເນາະ ເພາະມັນມີຂະໜາດນ້ອຍເນາະ, ບອກທິດບໍ່ໄດ້ກໍລະນີນີ້ເນາະ. ເມື່ອບອກທິດບໍ່ໄດ້ ບອກຕຳແໜ່ງທີ່ມັນເກີດຮູບຫັ້ນ ເກີດຢູ່ໃສ? ກໍລະນີທີ່ວັດຖຸຢູ່ອະສົງໄຂ ຮູບເກີດຢູ່ໃສ? ເກີດຢູ່ຈຸດສຸມແມ່ນບໍ່? ເກີດຢູ່ຈຸດສຸມ F ຂີດເນາະ, ເກີດຢູ່ຈຸດສຸມ F ຂີດ. ນີ້ຄືວິທີການບອກ. ແລ້ວນີ້ອາຈານ ມັນເປັນຮູບຈິງຫຼືຮູບລວງອາຈານ? ວັດຖຸທີ່ຢູ່ອະສົງໄຂ ຮູບທີ່ເກີດຂຶ້ນ ຮູບທີ່ເກີດຂຶ້ນ ຖ້າຢາກຮູ້ວ່າມັນເປັນຮູບຈິງຫຼືຮູບລວງຫັ້ນ ໃຫ້ເຮົາເອົາຫຼັກການອັນນີ້ໄປຈຳແນກເດີ. ຄື ຮູບຈິງນີ້ນະ ຈະເປັນຮູບທີ່ເກີດຈາກການຕັດກັນຂອງລັດສະໝີແສງແທ້ໆ, ລັດສະໝີແສງຕົວຈິງຫັ້ນ ຮູບຈິງເດີ. ສ່ວນຮູບລວງ ແລະແມ່ນເປັນຮູບທີ່ເກີດຈາກການຕັດກັນຂອງເສັ້ນແກ່ຍາວ ເອີ້ນຮູບລວງເນາະ. ສະນັ້ນຄືເລນສວດນີ້ ນີ້ຄືທີ່ເຮົາເຫັນນີ້ ຈຸດນີ້ນີ້ ແມ່ນຈຸດຕັດກັນຂອງລັດສະໝີແສງແທ້ໆ, ລັດສະໝີແສງຕົວຈິງເນາະ. ສະນັ້ນແລ້ວຮູບດັ່ງກ່າວທີ່ເກີດຂຶ້ນເດີ ມັນຈະເປັນຮູບຈິງຊີ້ນະ. ນີ້ຄືວິທີການບອກນະ ວິທີການຈຳແນກວ່າເປັນຮູບຈິງຫຼືຮູບລວງເນາະ. ໄດ້ເນາະ. ອັນນີ້ແມ່ນກໍລະນີທີໜຶ່ງ ວັດຖຸຢູ່ອະສົງໄຂ, ວັດຖຸຢູ່ອະສົງໄຂນະ. ເຮົາເບິ່ງກໍລະນີທີສອງ, ກໍລະນີທີສອງ ອາຈານຈະລຶບຕົວນີ້ກ່ອນ. ເບິ່ງກໍລະນີທີສອງ ກໍລະນີທີສອງຈະເປັນຈັ່ງໃດ? ໂອເຄ ກໍລະນີທີສອງ ວັດຖຸຢູ່ໃສດີ? ກໍລະນີທີສອງນີ້ວັດຖຸຢູ່ ຢູ່ລະຫວ່າງອະສົງໄຂຫາຈຸດ C ເດີ. ວັດຖຸຢູ່ລະຫວ່າງອະສົງໄຂຫາຈຸດ C. ຈຸດ C ຂຽນໃໝ່ນີ້ ຈຸດ C ອັນນີ້ກໍຈຸດ C. ວັດຖຸຢູ່ລະຫວ່າງອະສົງໄຂຫາຈຸດ C ໝາຍເຖິງວັດຖຸຢູ່ໃສ? ກໍຄືສະແດງວ່າວັດຖຸຢູ່ທາງໜ້າ C ນີ້ນະ, ວັດຖຸຢູ່ທາງໜ້າ C. ແຕ້ມຈັ່ງໃດລະອາຈານ? ໂອ້ ອາຈານຕ້ອງໄດ້ສ້າງອັນນີ້ໃໝ່ເນາະ. ໂອເຄ ບໍ່ເປັນຫຍັງ. ໂອເຄ ກໍລະນີທີສອງ ກໍລະນີທີສອງ ວັດຖຸຢູ່ລະຫວ່າງອະສົງໄຂຫ້າສີ່ ອະສົງໄຂຫ້າສີ່ ອະສົງໄຂຫ້າສີ່ ວັດຖຸຢູ່ໃສອາຈານ? ວັດຖຸຢູ່ໃສ? ອະສົງໄຂຫ້າສີ່ ໝາຍເຖິງວັດຖຸຢູ່ແຖວນີ້ເນາະ ຢູ່ທາງໜ້າ C ຫັ້ນເນາະ ວັດຖຸຢູ່ທາງໜ້າ C ໂອເຄ ເມື່ອວັດຖຸຢູ່ທາງໜ້າ C ຮູບຂອງວັດຖຸທີ່ເກີດຂຶ້ນຈະເກີດຢູ່ໃສ? ຮູບທີ່ເກີດຂຶ້ນມີລັກສະນະແນວໃດເນາະ? ດຽວເຮົາແຕ້ມນຳກັນ ແຕ້ມນຳກັນ. ຖ້າເຮົາຢາກຮູ້ວ່າຮູບທີ່ເກີດຂຶ້ນເກີດຢູ່ໃສ ແລະ ມີລັກສະນະແນວໃດ ເຮົາສາມາດແຕ້ມລັດສະໝີແສງ ເພື່ອກຳນົດທີ່ຕັ້ງຂອງຮູບທີ່ເກີດຂຶ້ນໄດ້ນະ ເພື່ອກຳນົດທີ່ຕັ້ງຂອງຮູບທີ່ເກີດຂຶ້ນໄດ້. ໂອເຄ ອາຈານຈະແຕ້ມອັນນະ ແກນຕົ້ນອອກມາຕື່ມເນາະ. ໂອເຄ ບາດນີ້ເຮົາໄປແຕ້ມລັດສະໝີແສງ. ໃນການແຕ້ມລັດສະໝີແສງ ຄືອາຈານເວົ້າ ເຮົາແຕ້ມຢ່າງໜ້ອຍສອງລັດສະໝີແສງເນາະ ແລະ ໃນການແຕ້ມລັດສະໝີແສງຫັ້ນ ເຮົາສາມາດແຕ້ມລັດສະໝີແສງໃດກໍໄດ້ ແຕ່ຢ່າງໜ້ອຍຕ້ອງແຕ້ມສອງ. ຢ່າງເຊັ່ນ ເຮົາຈະແຕ້ມລັດສະໝີແສງທີໜຶ່ງກັບລັດສະໝີແສງທີສອງກໍໄດ້, ລັດສະໝີແສງທີໜຶ່ງກັບລັດສະໝີແສງທີສາມກໍໄດ້ໃນການແຕ້ມເນາະ. ແລະ ເທັກນິກການແຕ້ມກໍຄື ການແຕ້ມລັດສະໝີແສງທຸກໆເທື່ອ ເຮົາຕ້ອງແຕ້ມລັດສະໝີແສງອອກຈາກຈຸດຈອມ ຫຼືວ່າຈຸດຫົວຂອງວັດຖຸນີ້ເນາະ. ບໍ່ວ່າເຮົາຈະແຕ້ມລັດສະໝີແສງໃດກໍຕາມ ໜຶ່ງ ສອງ ສາມ ນີ້ນະ ໃຫ້ເຮົາແຕ້ມອອກຈາກຫົວຂອງວັດຖຸເນາະ. ຍົກຕົວຢ່າງ ອາຈານແຕ້ມລັດສະໝີແສງໂດຍອີງຕາມຫຼັກການຂໍ້ທີໜຶ່ງ ໂດຍອີງຕາມຫຼັກການຂໍ້ທີໜຶ່ງ ການແຕ້ມຄືເຮົາຕ້ອງແຕ້ມຂະໜານແກນຕົ້ນແມ່ນບໍ່? ຂໍ້ທີໜຶ່ງ ຕ້ອງແຕ້ມແສງຂະໜານແກນຕົ້ນ. ຖ້າເຮົາແຕ້ມແສງຂະໜານແກນຕົ້ນ ເມື່ອຜ່ານເລນ ແສງຈະຫັກຜ່ານຈຸດສຸມ F ຂີດຊີ້ນະ ແລະ ໃນການແຕ້ມຄືເຮົາຕ້ອງແຕ້ມອອກຈາກຫົວຂອງວັດຖຸແບບນີ້ ໄດ້ບໍ່? ໄດ້. ເມື່ອມັນມາຜ່ານເລນ ເຮົາກໍແຕ້ມໄປຕາມຫຼັກການນີ້ເລີຍເນາະ. ແສງທີ່ຂະໜານກັບແກນຕົ້ນ ເມື່ອມັນຜ່ານເລນເປັນຈັ່ງໃດ? ມັນຈະຫັກຜ່ານຈຸດສຸມຊີ້ນະ. ເມື່ອຜ່ານເລນ ແສງຈະຫັກຜ່ານຈຸດສຸມ ໄດ້ ນີ້ ນີ້ນະ ໄດ້ບໍ່? ນະ ໄດ້. ອັນນີ້ຄືລັດສະໝີແສງເສັ້ນທີໜຶ່ງ. ຄືອາຈານເວົ້າ ໃນການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບ ຕ້ອງແຕ້ມຢ່າງໜ້ອຍສອງລັດສະໝີແສງ ຕ້ອງແຕ້ມຢ່າງໜ້ອຍສອງລັດສະໝີແສງນະ. ລັດສະໝີແສງທີສອງ ເຮົາຈະໃຊ້ຫຼັກການທີສອງ ຫຼື ຫຼັກການທີສາມກໍໄດ້ ແລ້ວແຕ່ເນາະ. ແຕ່ອາຈານຈະລອງຈັບຫຼັກການທີໜຶ່ງກັບຫຼັກການທີສອງເດີ. ນີ້ ຫຼັກການທີສອງແຕ້ມຈັ່ງໃດ? ຫຼັກການທີສອງກໍຄື ຂໍໂທດ ຫຼັກການທີສາມ ຂໍໂທດ ຂໍໂທດ ຫຼັກການທີສາມ. ຫຼັກການທີສາມກໍຄື ແສງທີ່ຜ່ານຈຸດສຸມ ເມື່ອຜ່ານເລນ ແສງຈະຫັກຂະໜານແກນຕົ້ນ. ການແຕ້ມຫຼັກການທີສາມຄືໃຫ້ແຕ້ມຈັ່ງຊີ້. ການແຕ້ມຕາມຫຼັກການທີສາມໃຫ້ແຕ້ມຈັ່ງຊີ້. ອາຈານຈະແຕ້ມເປັນສີຂາວເອົາເນາະ ສີຂາວເອົາ ໂອເຄ. ໃຫ້ຂີດອອກຈາກຫົວຂອງວັດຖຸຄືເກົ່າ ມາຜ່ານແກນ ມາຜ່ານຈຸດ F. ຖ້າແສງຜ່ານຈຸດ F ແລ້ວມາຕຳໃສ່ເລນ ເມື່ອຜ່ານເລນ ຕາມທິດສະດີ ເມື່ອຜ່ານເລນ ແສງຈະເປັນຈັ່ງໃດ? ແສງຈະຫັກຂະໜານແກນຕົ້ນ ມັນຈະຫັກແບບນີ້ ມັນຈະຫັກຂະໜານແກນຕົ້ນແບບນີ້ ເຫັນບໍ່? ເຫັນບໍ່? ຖ້າເຮົາແຕ້ມສອງລັດສະໝີແສງປຶບ ເຮົາຈະເຫັນຈຸດຕັດກັນຂອງສອງລັດສະໝີແສງນັ້ນເລີຍ ແລະ ຈຸດຕັດກັນນັ້ນແຫຼະຄືຈຸດທີ່ເກີດຮູບຂອງວັດຖຸ. ໝາຍຄວາມວ່າຫຍັງ? ໝາຍຄວາມວ່າຮູບຂອງວັດຖຸຈະເກີດຢູ່ຈຸດນີ້ເນາະ ແລະ ຮູບຂອງວັດຖຸ ກໍລະນີທີ່ວັດຖຸຢູ່ຕໍ່ໜ້າ C ນີ້ນະ ຮູບຂອງມັນຈະບໍ່ໄດ້ເປັນເມັດຄືໃນກໍລະນີທຳອິດນະ ແຕ່ຮູບຂອງມັນຈະມີຂະໜາດໃດໜຶ່ງເນາະ ຮູບຂອງມັນຈະມີຂະໜາດໃດໜຶ່ງນີ້ນະ ໄດ້. ເຊິ່ງຂະໜາດຂອງຮູບຫັ້ນແມ່ນເຮົາແຕ້ມຈັ່ງຊີ້ ຂະໜາດຂອງຮູບເຮົາແຕ້ມຈັ່ງຊີ້ ນີ້ນະ ຂະໜາດຂອງຮູບຄືເຮົາແຕ້ມຂີດໄປໃສ່ ຂີດໄປໃສ່ອັນນ່າ ແກນຕົ້ນເລີຍ. ນີ້ຄືຮູບ ໃຫ້ຂີດໄປໃສ່ແກນຕົ້ນເລີຍນະ. ສ່ວນລູກສອນຂອງມັນກໍຊິປະມານນີ້ແຫຼະ ລູກສອນຂອງມັນນີ້ນະ ອັນນີ້ຄືຮູບຂອງວັດຖຸທີ່ເກີດຂຶ້ນ ຮູບທີ່ເກີດຂຶ້ນນະ ຮູບທີ່ເກີດຂຶ້ນຈະເປັນແບບນີ້ນະ. ໂອເຄ ຂັ້ນຕອນຕໍ່ໄປເຮົາມາກຳນົດລັກສະນະຂອງຮູບນຳກັນເບິ່ງ. ລັກສະນະຂອງຮູບ ອັນທີໜຶ່ງ ເວົ້າເຖິງຂະໜາດຂອງມັນ ເວົ້າເຖິງຂະໜາດຂອງມັນ ຂະໜາດຂອງມັນເປັນຈັ່ງໃດ? ໂອ້ ເບິ່ງຕາມອາຈານແຕ້ມຕົວນີ້ນີ້ ຂະໜາດເກືອບເທົ່າໆກັນເນາະ ເກືອບເທົ່າໆກັນ ແຕ່ວ່າຕາມທິດສະດີເດີ ຖ້າເຮົາແຕ້ມຕາມທິດສະດີແລ້ວແມ່ນຂະໜາດຂອງຮູບ ໃນກໍລະນີທີ່ວັດຖຸຢູ່ຕໍ່ໜ້າຈຸດ C ຫຼື ຢູ່ລະຫວ່າງອະສົງໄຂຫາ C ນະ ຂະໜາດຂອງຮູບຈະນ້ອຍກວ່າວັດຖຸ ຂະໜາດຂອງຮູບຈະນ້ອຍກວ່າວັດຖຸເນາະ. ດ້ວຍຄວາມທີ່ອາຈານຂີດມັນບໍ່ເປະບໍ ມັນຈະເຮັດໃຫ້ຂະໜາດຄືວ່າເບິ່ງຄືວ່າເທົ່າກັບວັດຖຸເນາະ ແຕ່ຄວາມຈິງແລ້ວຂະໜາດນ້ອຍກວ່າວັດຖຸເດີ ເຮົາສະຫຼຸບເອົາຈັ່ງຊັ້ນ ຂະໜາດນີ້ນ້ອຍກວ່າວັດຖຸເນາະ. ອັນທີສອງ ເບິ່ງທິດຂອງມັນ ທິດນີ້ແມ່ນປີ້ນເນາະ ເພາະສະນັ້ນເຮົາຂຽນປີ້ນທິດກັບວັດຖຸຊີ້ນະ ເຮົາຂຽນຈັ່ງຊີ້. ອັນທີສາມ ບອກຫຍັງ? ອັນທີສາມ ບອກທີ່ຕັ້ງຂອງມັນ ຕັ້ງຢູ່ໃສລະ? ກໍລະນີທີ່ຮູບເກີດຂຶ້ນລັກສະນະນີ້ນະ ເວລາເຮົາບອກທີ່ຕັ້ງເດີ ໃຫ້ເຮົາບອກວ່າ ຕັ້ງຢູ່ລະຫວ່າງ F ຂີດຫາ C ກໍໄດ້ເນາະ F ຂີດຫາ C ກໍໄດ້ ຈັ່ງຊີ້ນະ. ວັນນີ້ເປັນຮູບຈິງຫຼືຮູບລວງ? ຮູບຈິງຫຼືຮູບລວງ? ຮູບຈະເປັນຮູບຈິງ ເພາະມັນເກີດຈາກການຕັດກັນຂອງລັດສະໝີແສງແທ້ໆເນາະ ຮູບເປັນຮູບຈິງ. ອັນນີ້ເປັນກໍລະນີທີ່ວັດຖຸຕັ້ງຢູ່ລະຫວ່າງອະສົງໄຂຫາ C ເນາະ ຈະເປັນແບບນີ້. ວິທີການແຕ້ມລັດສະໝີແສງ ອາຈານໃຊ້ລັດສະໝີແສງຕາມຫຼັກການຂໍ້ທີ 1 ແລະກະຂໍ້ທີ 3 ຕາມຫຼັກການຂໍ້ທີ 3 ເນາະ. ຄວາມຈິງແລ້ວເຮົາສາມາດແຕ້ມລັດສະໝີແສງຂໍ້ທີ 1 ຄູ່ກັບລັດສະໝີແສງຂໍ້ທີ 2 ກໍໄດ້ເຊັ່ນກັນເນາະ. ຂໍ້ຕໍ່ໄປອາຈານຈະລອງເຮັດແບບນັ້ນເບິ່ງເດີ. ໂອເຄ ບັດນີ້ເຮົາໄປເບິ່ງກໍລະນີຕໍ່ໄປ ກໍລະນີທີ 3 ກໍລະນີທີ່ວັດຖຸຕັ້ງຢູ່ຈຸດ C ນະ ກໍລະນີທີ່ວັດຖຸຕັ້ງຢູ່ຈຸດ C ກໍລະນີທີ່ວັດຖຸຕັ້ງຢູ່ຈຸດ C ວັດຖຸຕັ້ງຢູ່ຈຸດ C ກໍຄືວັດຖຸຕັ້ງຢູ່ຕຳແໜ່ງນີ້ ຕັ້ງຢູ່ຕຳແໜ່ງນີ້ ຈຸດ C ນີ້ເດີ ເຫັນບໍ່? ນີ້ຈຸດ C ນະ ກໍລະນີທີ່ວັດຖຸຕັ້ງຢູ່ຈຸດ C ກໍລະນີທີ່ວັດຖຸຕັ້ງຢູ່ຈຸດ C ຮູບຂອງວັດຖຸທີ່ເກີດຂຶ້ນເປັນຈັ່ງໃດເນາະ? ຖ້າເຮົາຢາກຮູ້ວ່າມັນເປັນຈັ່ງໃດ ເຮົາກໍສາມາດແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບມັນໄດ້ເນາະ ໂດຍການເຮັດຈັ່ງໃດ? ຂີດລັດສະໝີແສງອອກຈາກຫົວຂອງວັດຖຸເນາະ. ເສັ້ນທີໜຶ່ງນີ້ອາຈານຈະໃຊ້ຫຼັກການທີໜຶ່ງນີ້ເລີຍເນາະ ກໍຄືອາຈານຈະຂີດໃຫ້ມັນຂະໜານແກນຕົ້ນເນາະ ແສງທີ່ຂະໜານແກນຕົ້ນ ເມື່ອມາກະທົບໃສ່ເລນ ແສງຈະເປັນຈັ່ງໃດ? ເມື່ອມາກະທົບໃສ່ເລນ ແສງຈະຫັກຜ່ານຈຸດສຸມ F ຂີດ ແມ່ນບໍ່? ຄືຖ້າຫາກວ່າເຮົາໃຊ້ຫຼັກການການຫັກຂອງແສງຕາມຂໍ້ທີໜຶ່ງນະ ຈະແຕ້ມງ່າຍນີ້ນະ ເຫັນບໍ່? ວິທີແຕ້ມ ໄດ້ ຢ່າລືມແຕ້ມລູກສອນນີ້ນຳ ນີ້ເນາະ. ບາດນີ້ ໂຕຕໍ່ໄປອາຈານຈະໃຊ້ໂຕໃດ? ໃຊ້ຫຼັກການໂຕທີສອງໃຫ້ເຮົາເບິ່ງເນາະ. ອາຈານ ຫຼັກການທີສອງແຕ້ມຈັ່ງໃດ? ນີ້ຄືວິທີການແຕ້ມຫຼັກການທີສອງ. ການແຕ້ມຕາມຫຼັກການທີສອງກໍຄືເຮົາຈະ ເຮົາຈະຂີດລັດສະໝີແສງອອກຈາກວັດຖຸໄປຜ່ານຈຸດ O ແມ່ນບໍ່? ຜ່ານຈຸດສູນແສງ. ເມື່ອເຮົາຂີດຜ່ານຈຸດສູນແສງປຶບ ແສງຈະໄປສື່ນະ ແສງຈະໄປສື່ເນາະ. ເມື່ອແສງໄປສື່ປຶບ ເຮົາຈະເຫັນຈຸດຕັດກັນຂອງວັດຖຸ ຕັດກັນຢູ່ແຖວນີ້ເນາະ ຕັດກັນຢູ່ແຖວນີ້. ສະແດງວ່າຫຍັງ? ສະແດງວ່າຮູບຂອງວັດຖຸເກີດຢູ່ປະມານນີ້ເນາະ. ວິທີການແຕ້ມຮູບຂອງວັດຖຸ ເຮົາກໍເຮັດແບບເກົ່າ ຂີດໄປໃສ່ແກນຕົ້ນເລີຍເນາະ ຂີດເສັ້ນສື່ໄປຕັດກັບແກນຕົ້ນເລີຍ. ນີ້ຄືຮູບຂອງວັດຖຸເນາະ ນີ້ຄືຮູບຂອງວັດຖຸເນາະ. ໂອເຄ ນີ້ຄືຮູບຂອງວັດຖຸທີ່ເກີດຂຶ້ນເນາະ. ນີ້ຄືວິທີການແຕ້ມ. ອັນນີ້ອາຈານໃຊ້ລັດສະໝີແສງທີໜຶ່ງກັບທີສອງເນາະ. ໂອເຄ ຫຼັງຈາກທີ່ເຮົາແຕ້ມໄດ້ແລ້ວ ໂອ້ ອາຈານລືມແຕ້ມເນາະ. ອັນນີ້ກໍລະນີທີສາມເນາະ. ວັດຖຸ ເຮົາກໍຂຽນຄືກັນເດີ ຕັ້ງຢູ່ຈຸດ C ເປະໆເລີຍ. ລັກສະນະທີ່ເກີດຂຶ້ນເປັນຈັ່ງໃດ? ລັກສະນະຂອງຮູບທີ່ເກີດຂຶ້ນເປັນຈັ່ງໃດ? ອັນທີໜຶ່ງ ຂະໜາດຂອງມັນນະ ຂະໜາດຂອງມັນ. ຖ້າຫາກເຮົາແຕ້ມໄດ້ມາດຕາສ່ວນເປະໆ ກໍລະນີທີ່ວັດຖຸຕັ້ງຢູ່ຈຸດ C ເດີ ຂະໜາດຂອງມັນຈະເທົ່າກັບວັດຖຸ. ພວກຫຼານລອງແຕ້ມເບິ່ງຢູ່ໃນປຶ້ມສາຍຕາກາໂລດີໆນະ ແບ່ງມາດຕາສ່ວນດີໆ ຢ່າງເຊັ່ນ ຈາກເລນຫາຈຸດ F ໃສ່ 2 ຕາກາໂລເນາະ ຈາກຈຸດ F ຫາຈຸດ C ໃສ່ 2 ຕາກາໂລຊີ້ນະ ເຮັດໃຫ້ມັນເປະໆເນາະ. ຖ້າຫາກເຮົາແບ່ງເປັນເປະໆ ຮູບທີ່ເກີດຂຶ້ນກໍຈະເປັນໄປຕາມທິດສະດີນັ້ນເລີຍເນາະ. ຄືໂຕນີ້ນີ້ເຮົາເບິ່ງອາດຈະບໍ່ເປັນໄປຕາມທິດສະດີປານໃດເນາະ ເພາະວ່າຕາມທິດສະດີແລ້ວແມ່ນຫຍັງ? ກໍລະນີທີ່ວັດຖຸຕັ້ງຢູ່ຈຸດ C ຮູບທີ່ເກີດຂຶ້ນກໍຄືຈະມີຂະໜາດນີ້ນະ ຂະໜາດນີ້ເທົ່າກັບວັດຖຸເລີຍໄດ໋ ເທົ່າກັບວັດຖຸເລີຍ ເລື່ອງຂະໜາດຂອງມັນເນາະ. ແຕ່ວ່າຕາມທີ່ເຮົາເບິ່ງຕົວຈິງຢູ່ນີ້ກໍຄືວ່າຢາກໃຫຍ່ໜ້ອຍໜຶ່ງເນາະ ກໍຄືອາຈານເວົ້າແຫຼະ ມັນຜິດດ່ຽງທີ່ການແຕ້ມໜ້ອຍໜຶ່ງເນາະ ແຕ່ວ່າຕາມທິດສະດີແລ້ວເທົ່າ. ເພາະສະນັ້ນແລ້ວໃຫ້ເຮົາສະຫຼຸບເອົາຂະໜາດເທົ່າກັບວັດຖຸເນາະ. ທິດທາງເປັນຈັ່ງໃດ? ທິດທາງ ທິດທາງກໍຕອບວ່າປີ້ນທິດນະ ປີ້ນທິດກັບວັດຖຸເນາະ ປີ້ນທິດກັບວັດຖຸ. ຕໍ່ໄປແມ່ນຫຍັງ? ທີ່ຕັ້ງ ທີ່ຕັ້ງກໍຄືຈຸດທີ່ເກີດຮູບຫັ້ນເນາະ. ຈຸດທີ່ເກີດຮູບເກີດຢູ່ໃສລະ? ຕັ້ງຢູ່ຈຸດໃດ ຫຼືວ່າເກີດຢູ່ຈຸດໃດ? ເກີດຢູ່ຈຸດ C ໄດ້ ເປະໆເລີຍ ເກີດຢູ່ຈຸດ C. ພວກເຮົາລອງແຕ້ມເບິ່ງເດີນະ. ອັນນີ້ແມ່ນອາຈານແນະນຳວິທີເນາະ ອາດຈະບໍ່ເປະປານໃດ ຖ້າເຮົາແຕ້ມສາຍຕາກາໂລດີໆ ມັນຈະເປະເນາະ. ໂອເຄ ເກີດຢູ່ຈຸດ C ແລ້ວມີຫຍັງຕໍ່? ເປັນຮູບຈິງຫຼືຮູບລວງ? ຮູບຈິງຫຼືຮູບລວງ? ເປັນຮູບຈິງເດີ ຮູບຈິງມັນເກີດຈາກການຕັດກັນຂອງລັດສະໝີແສງແທ້ໆ ລັດສະໝີແສງຕົວຈິງເນາະ. ໂອເຄ ໄດ້ ອັນນີ້ແມ່ນກໍລະນີທີ່ວັດຖຸຕັ້ງຢູ່ຈຸດ C. ບັດນີ້ເຮົາໄປເບິ່ງກໍລະນີຕໍ່ໄປເນາະ ຂຽນເອົາໃຫ້ມັນແລ້ວ ແລ້ວໄປເບິ່ງກໍລະນີຕໍ່ໄປ. ກໍລະນີຕໍ່ໄປຄືເປັນກໍລະນີທີ່ວັດຖຸຕັ້ງຢູ່ຈຸດ ວັດຖຸຕັ້ງຢູ່ແຖວນີ້ ຢູ່ລະຫວ່າງ ອາຈານຈະເອີ້ນວ່າຢູ່ລະຫວ່າງ C ຫາ F ຊະນະ. ວັດຖຸຕັ້ງຢູ່ລະຫວ່າງ C ຫາ F ເປັນກໍລະນີທີສີ່ເນາະ ເປັນກໍລະນີທີສີ່ນີ້ ວັດຖຸຕັ້ງຢູ່ລະຫວ່າງ C ຫາ F ເນາະ ວັດຖຸຕັ້ງຢູ່ລະຫວ່າງ C ຫາ F ກໍຄືຈະເປັນຈັ່ງຊີ້. ຕັ້ງຢູ່ ອາຈານຊິເອົາຕັ້ງຢູ່ປະມານນີ້ກໍໄດ້ ຕັ້ງຢູ່ປະມານນີ້ເດີ ຕັ້ງຢູ່ປະມານນີ້ ໂອເຄ ເອົາຕັ້ງຢູ່ປະມານນີ້ຊະເນາະ. ໂອເຄ ກໍລະນີທີ່ວັດຖຸຕັ້ງຢູ່ລະຫວ່າງ C ຫາ F ນີ້ ຮູບທີ່ເກີດຂຶ້ນຈະເປັນແນວໃດ? ໂອເຄ ມາຮອດນີ້ອາຈານຄິດວ່າແຕ່ລະຄົນໜ້າຈະສາມາດແຕ້ມເອງໄດ້ແຫຼະເນາະ. ອາຈານຈະແຕ້ມແບບໄວໆເດີ ອາຈານຈະໃຊ້ລັດສະໝີແສງໂຕທີໜຶ່ງ ເພາະມັນແຕ້ມງ່າຍ ຄືອາຈານເວົ້າ ໂຕທີໜຶ່ງນີ້ ໂຕທີໜຶ່ງ ໂຕທີໜຶ່ງ ແສງຂະໜານ ຫຼັງຈາກຂະໜານມາແລ້ວເປັນຈັ່ງໃດ? ຫຼັງຈາກຂະໜານມາແລ້ວມັນຈະຫັກຜ່ານຈຸດສຸມນະ ມັນງ່າຍດີເນາະ. ອາຈານໃຊ້ລັດສະໝີແສງໂຕທີໜຶ່ງ ລັດສະໝີແສງໂຕທີໜຶ່ງ ຄູ່ກັບລັດສະໝີແສງໂຕທີສາມ ຄູ່ກັບລັດສະໝີແສງໂຕທີສາມ ລັດສະໝີແສງໂຕທີສາມເນາະ. ລັດສະໝີແສງໂຕທີສາມກໍຄືຫຍັງ? ແສງໄປຜ່ານຈຸດ F ເນາະ ຜ່ານຈຸດ F ແສງໄປຜ່ານຈຸດ F ເມື່ອຜ່ານເລນ ແສງຈະເປັນຈັ່ງໃດ? ຕາມທິດສະດີ ແສງຈະ ຕາມຫຼັກການນີ້ ແສງຈະຫັກຂະໜານກັບແກນຕົ້ນ. ເມື່ອຜ່ານເລນ ແສງຈະຫັກຂະໜານກັບແກນຕົ້ນ ຫັ້ນນະ. ສະແດງເມື່ອຜ່ານເລນ ແສງຈະຫັກລັກສະນະນີ້ ໄດ້ ແສງຈະຫັກລັກສະນະນີ້ ນີ້ ເຫັນບໍ່? ເຫັນບໍ່ຈຸດທີ່ຕັດກັນ? ຈຸດທີ່ຕັດກັນຈະຕັດກັນຢູ່ຈຸດນີ້ເນາະ ຕັດກັນຢູ່ຈຸດນີ້. ສະແດງວ່າຫຍັງ? ສະແດງວ່າຮູບທີ່ເກີດຈາກວັດຖຸຫັ້ນ ຮູບທີ່ເກີດຈາກວັດຖຸຜ່ານເລນ ຮູບທີ່ເກີດຈາກວັດຖຸຜ່ານເລນສວດນີ້ ຈະເກີດຢູ່ຕຳແໜ່ງນີ້ນະ ຈະເກີດຢູ່ຕຳແໜ່ງນີ້. ອາຈານແຕ້ມແກນຕົ້ນອອກມາຍາວຕື່ມກ່ອນເນາະ. ອັນນີ້ແມ່ນຮູບທີ່ເກີດຂຶ້ນ. ຮູບທີ່ເກີດຂຶ້ນກໍຄືເຮົາສາມາດແຕ້ມໂດຍການຂີດໄປຫາແກນຕົ້ນໄດ້ເລີຍນີ້ ຂີດໄປຫາແກນຕົ້ນໄດ້ເລີຍນະ. ນີ້ຄືຮູບທີ່ເກີດຂຶ້ນ. ແຕ້ມຫົວລູກສອນພ້ອມ. ຖ້າຫາກວ່າມັນຕັດກັນຢູ່ລຸ່ມແກນຕົ້ນ ສະແດງວ່າຫຍັງ? ສະແດງວ່າຮູບຫັ້ນນະ ຈະປີ້ນທິດກັບວັດຖຸເນາະ. ວັດຖຸນີ້ຊີ້ຂຶ້ນ ແຕ່ວ່າຮູບຊີ້ລົງໄດ໋. ກໍລະນີທີ່ແສງໄປຕັດກັນຢູ່ລຸ່ມແກນຕົ້ນເນາະ. ໂອເຄ ເຮົາມາສະຫຼຸບລັກສະນະຂອງຮູບ ສະຫຼຸບລັກສະນະຂອງຮູບທີ່ເກີດຂຶ້ນເປັນຈັ່ງໃດລະ? ອັນທີໜຶ່ງ ຂະໜາດ. ຂະໜາດຄືໃນກໍລະນີນີ້ເຮົາເຫັນຊັດເຈນເລີຍເນາະ ເຮົາເຫັນຊັດເຈນເລີຍວ່າຂະໜາດຂອງມັນໃຫຍ່ກວ່າວັດຖຸ. ເພາະສະນັ້ນເຮົາກໍຂຽນວ່າຂະໜາດນີ້ໃຫຍ່ກວ່າວັດຖຸ. ອັນທີສອງ ທິດຂອງມັນ ທິດກໍຄືກັນເນາະ ປີ້ນທິດກັບວັດຖຸ. ອັນທີສາມແມ່ນຫຍັງ? ອັນທີສາມກໍຄືທີ່ຕັ້ງຂອງມັນຕັ້ງຢູ່ໃສ? ຕັ້ງຢູ່ໃສ? ຕັ້ງຢູ່ຫຼັງຈຸດຊີ້ກໍໄດ້ ຫຼັງຈຸດຊີ້ກໍໄດ້ ຫຼືວ່າເອົາງ່າຍໆຄືຫຼັງແວ່ນກໍໄດ້ ຕັ້ງຢູ່ຫຼັງແວ່ນ ຂໍໂທດ ບໍ່ແມ່ນແວ່ນເດ້ເນາະ ຕັ້ງຢູ່ຫຼັງເລນ ເອີ້ນຫຼັງເລນ ຕັ້ງຢູ່ຫຼັງເລນກໍໄດ້. ຮູບເປັນຮູບຈິງຫຼືຮູບລວງ? ຈິງຫຼືຮູບລວງ? ຮູບຈິງເນາະ ເກີດຈາກການຕັດກັນຂອງລັດສະໝີແສງຈິງໆ ລັດສະໝີແສງແທ້ໆນະ. ໂອເຄ ເຮົາອາດຈະແຕ້ມລັດສະໝີແສງ ລັດສະໝີແສງແບບໃໝ່ກໍໄດ້ເດີ ລັດສະໝີແສງແບບໃໝ່ກໍໄດ້ ບໍ່ແຕ້ມແບບອາຈານກໍໄດ້ເນາະ ເຊິ່ງມັນຈະອອກແບບດຽວກັນ ລັກສະນະຂອງຮູບທີ່ເກີດຂຶ້ນຈະເປັນແບບດຽວກັນເລີຍເນາະ. ໂອເຄ ເຮົາໄປເບິ່ງກໍລະນີຕໍ່ໄປ ອີກສອງກໍລະນີຖືວ່າຈະຈົບແລ້ວເນາະ ອີກສອງກໍລະນີ. ກໍລະນີຕໍ່ໄປ ອາຈານຈະໃສ່ເປັນກໍລະນີທີ່ໃດດີເມື່ອກີ້ນີ້? ຮະ? ກໍລະນີທີສີ່ເນາະ. ໂອເຄ ເປັນກໍລະນີທີຫ້າ ກໍລະນີທີຫ້າ ກໍລະນີທີຫ້ານີ້ ວັດຖຸຕັ້ງຢູ່ຈຸດ F ຈຸດ F ເລີຍ ກໍຄືຕັ້ງຢູ່ຈຸດນີ້ເລີຍເນາະ. ວັດຖຸຕັ້ງຢູ່ຈຸດ F ເລີຍ ໃນກໍລະນີທີຫ້າ. ເບິ່ງດູ ຖ້າວັດຖຸຕັ້ງຢູ່ຈຸດ F ຈະເປັນຈັ່ງໃດ? ວັດຖຸຕັ້ງຢູ່ຈຸດ F ລອງແຕ້ມເບິ່ງ. ອາຈານຈະໃຊ້ລັດສະໝີແສງໂຕທີໜຶ່ງຄືເກົ່າ ມັນແຕ້ມງ່າຍດີ. ໃຊ້ລັດສະໝີແສງທີໜຶ່ງເນາະ ລັດສະໝີແສງທີໜຶ່ງ ຂະໜານແກນຕົ້ນມາ ຂະໜານແກນຕົ້ນມາແລ້ວເປັນຈັ່ງໃດ? ເມື່ອຕຳໃສ່ເລນ ແສງຈະຫັກ ການຫັກຄືຈະຫັກໄປຜ່ານຈຸດສຸມ F ນີ້ ອັນເຕ ໄດ້ນະ. ອັນນີ້ແມ່ນລັດສະໝີແສງຕົວທີໜຶ່ງ. ລັດສະໝີແສງຕົວທີສອງແຕ້ມຈັ່ງໃດ? ລັດສະໝີແສງຕົວທີສອງ ອາຈານຈະໃຊ້ໂຕ ເອ ຜ່ານ F ໄດ້ບໍ່ລະ? ຜ່ານ F ນີ້ແຕ້ມຈັ່ງໃດລະ? ຮະ ຜ່ານ F ບໍ່ໜ້າຈະເໝາະເນາະ. ເພາະສະນັ້ນລັດສະໝີແສງທີສອງນີ້ ອາຈານຈະໃຊ້ແສງຜ່ານ O ເລີຍເນາະ ແສງຜ່ານ O ເລີຍ. ແສງຜ່ານ O ນີ້ ແສງຜ່ານ O ເມື່ອແສງຜ່ານເລນຈະເປັນຈັ່ງໃດ? ກໍລະນີທີ່ເຮົາໃຫ້ມັນຜ່ານ O ກໍລະນີທີ່ເຮົາແຕ້ມຜ່ານ O ແສງຜ່ານ O ໄດ້ ແສງຜ່ານ O ເມື່ອຜ່ານເລນຈະໄປຊື່ ຈະໄປຊື່ນະ ຈະໄປຊື່ ໄດ້ ແນ່ ເປັນຈັ່ງໃດລະ? ຮູບທີ່ເກີດຂຶ້ນເກີດຢູ່ໃສລະ? ຫືມ? ມັນບໍ່ເຫັນຈຸດຕັດກັນໃດເນາະ. ກໍລະນີທີ່ວັດຖຸຕັ້ງຢູ່ຈຸດສຸມນີ້ ກໍລະນີທີ່ວັດຖຸຕັ້ງຢູ່ຈຸດສຸມ ຕາມທິດສະດີເພິ່ນບອກວ່າ ຮູບຂອງວັດຖຸເກີດຢູ່ອະສົງໄຂຊີ້ນະ ຮູບຂອງວັດຖຸເກີດຢູ່ອະສົງໄຂ ຄືບອກລັກສະນະທີ່ຊັດເຈນບໍ່ໄດ້ ຮູ້ແຕ່ວ່າເກີດຢູ່ອະສົງໄຂເນາະ. ບາງທິດສະດີກໍວ່າບໍ່ເກີດ ບໍ່ເກີດເພາະມັນບໍ່ຕັດກັນຊີ້ນະ ບໍ່ຮູ້ວ່າໄປຕັດກັນຢູ່ໃສເນາະ. ແຕ່ວ່າໃນປຶ້ມຂອງເຮົານີ້ ບອກວ່າຮູບເກີດຢູ່ອະສົງໄຂ ແຕ່ວ່າບອກລັກສະນະຊັດເຈນບໍ່ໄດ້ເນາະ. ເພາະສະນັ້ນແລ້ວບອກໄດ້ກໍຄືບອກທີ່ຕັ້ງຂອງຮູບຫັ້ນເນາະ ທີ່ຕັ້ງຂອງຮູບກໍຄື ຮູບ ເກີດຢູ່ ສົງໄຂຢູ່ຈຸດໄກໆ ຢູ່ຈຸດໄກໆ ນີ້ນະ ເນາະ ເພາະວ່າມັນບໍ່ຕັດກັນເດ້ ຕາມທີ່ເຮົາເຫັນນີ້ແຫຼະ ມັນບໍ່ຕັດກັນ ແສງນີ້ເນາະ ລັດສະໝີຂອງແສງມັນບໍ່ຕັດກັນ ບໍ່ວ່າຈະທາງໜ້າ ຫຼື ທາງຫຼັງກໍຕາມ ມັນບໍ່ຕັດກັນ. ມັນບໍ່ຕັດກັນສະແດງວ່າຫຍັງ? ສະແດງວ່າເຮົາກໍບໍ່ຮູ້ວ່າມັນເກີດ ອັນນ່າ ຮູບຫຼືບໍ່ ເກີດຢູ່ໃສຊີ້ນະເນາະ. ອັນນີ້ແມ່ນໃນກໍລະນີທີ່ວັດຖຸຕັ້ງຢູ່ອະສົງໄຂເນາະ. ອັນນີ້ແມ່ນກໍລະນີທີຫ້າ. ວັນນີ້ມາເບິ່ງກໍລະນີທີຫົກເນາະ ໃຫ້ເຮົາແຕ້ມເອົາຕາມ ໃຫ້ມັນທັນຕາມອາຈານ ແລ້ວໄປເບິ່ງກໍລະນີຕໍ່ໄປ. ເບິ່ງກໍລະນີຕໍ່ໄປນະ. ຈັ່ງໃດລະ ກໍລະນີຕໍ່ໄປ? ໂອເຄ ເບິ່ງກໍລະນີຕໍ່ໄປ. ກໍລະນີຕໍ່ໄປນີ້ເປັນກໍລະນີທີ່ໃຫ້ວັດຖຸຕັ້ງຢູ່ລະຫວ່າງ F ຫາ O ຕັ້ງຢູ່ປະມານນີ້ເນາະ ຕັ້ງຢູ່ປະມານນີ້ກໍໄດ້ ວັດຖຸຕັ້ງຢູ່ລະຫວ່າງ F ຫາ O ເນາະ ວັດຖຸຕັ້ງຢູ່ລະຫວ່າງ F ຫາ O. ໂອເຄ ກໍລະນີຕໍ່ໄປກໍເປັນກໍລະນີທີຫົກເນາະ ກໍລະນີທີຫົກ ວັດຖຸຕັ້ງຢູ່ F ຫາ O ວັດຖຸຕັ້ງຢູ່ F ຫາ O ກໍຄືຕາມຮູບນີ້ເລີຍ. ກໍລະນີທີ່ວັດຖຸຕັ້ງຢູ່ F ຫາ O ຮູບທີ່ເກີດຂຶ້ນຈະເປັນຈັ່ງໃດ? ຮູບທີ່ເກີດຂຶ້ນຈະເປັນຈັ່ງໃດ ເປັນແນວໃດ? ລອງແຕ້ມເບິ່ງ ລອງແຕ້ມເບິ່ງ ເພື່ອໃຫ້ມັນງ່າຍເນາະ ອາຈານຈະແຕ້ມໂດຍນຳໃຊ້ລັດສະໝີແສງທີໜຶ່ງ ມັນງ່າຍດີ ນຳໃຊ້ລັດສະໝີແສງທີໜຶ່ງ. ໂອເຄ ແສງຂະໜານແກນຕົ້ນ ເມື່ອຜ່ານເລນ ແສງຈະຫັກຜ່ານຈຸດຫຍັງ? ແສງຈະຫັກຜ່ານຈຸດສຸມເນາະ ແສງຈະຫັກຜ່ານຈຸດສຸມ. ໂອເຄ ໄດ້ ລັດສະໝີແສງທີສອງ ໃຊ້ຕົວໃດ? ລັດສະໝີແສງທີສອງ ລັດສະໝີແສງທີສອງ ອາຈານຈະໃຊ້ເປັນສີນີ້ຊະ ແລະ ອາຈານຈະໃຊ້ຫຼັກການທີໃດ? ຫຼັກການທີສອງ ໃຫ້ແສງຜ່ານຈຸດ O ເນາະ ເພາະວ່າແສງຜ່ານຈຸດ F ນີ້ມັນຊິແຕ້ມຍາກເນາະ. ແສງອອກຈາກວັດຖຸໄປຜ່ານຈຸດ O ເມື່ອຜ່ານຈຸດ O ເປັນຈັ່ງໃດ? ແສງຈະໄປສື່ ອຸ້ຍ ແສງຈະໄປສື່ ສັງເກດເຫັນຫຍັງບໍ່? ສັງເກດເຫັນຫຍັງບໍ່? ຮະ? ເຮົາຈະສັງເກດເຫັນວ່າ ຖ້າຫາກວ່າແສງໄປໃນລັກສະນະນີ້ນີ້ ສອງເສັ້ນນີ້ຈະບໍ່ຕັດກັນລະ ສອງເສັ້ນນີ້ຈະບໍ່ຕັດກັນລະ ຢູ່ທາງ ອັນນ່າ ທາງຫຼັງນີ້ນະ ເນາະ. ເມື່ອມັນບໍ່ຕັດກັນ ມັນເກີດຮູບເປັນຈັ່ງໃດອາຈານ? ຮູບທີ່ເກີດຂຶ້ນກໍຄື ຈະມາເກີດຢູ່ພີ້ເດ້ບັດນີ້ ຈະມາເກີດຢູ່ທາງຫຼັງເລນໄດ໋ບັດນີ້ ຮູບທີ່ເກີດຂຶ້ນນະ ເນາະ ຈະເກີດຢູ່ຫຼັງເລນ. ນີ້ຄືວິທີແຕ້ມຮູບເພື່ອກຳນົດທີ່ຕັ້ງ ວິທີແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບເນາະ. ໃຫ້ແຕ້ມເສັ້ນແກ່ຍາວກັບຄືນມາ ໃຫ້ແຕ້ມເສັ້ນແກ່ຍາວກັບຄືນມາ ເຫັນບໍ່? ແສງນີ້ບໍ່ຕັດກັນແຫຼະ ຢູ່ທາງໜ້ານີ້ບໍ່ຕັດກັນເນາະ ແຕ່ວ່າຮູບ ຖາມວ່າຮູບເກີດບໍ່? ຮູບເກີດເດີ ຮູບເກີດ ແຕ່ຈະເກີດຢູ່ໜ້າເລນເນາະ ເກີດຢູ່ໜ້າເລນ. ຮູບດັ່ງກ່າວເກີດຈາກການຕັດກັນຂອງເສັ້ນແກ່ຍາວເນາະ ຮູບດັ່ງກ່າວຈະເກີດຈາກການຕັດກັນຂອງເສັ້ນແກ່ຍາວ. ນີ້ຄືຈຸດທີ່ເກີດຮູບ ນີ້ຄືຈຸດທີ່ເກີດຮູບນະ ຈຸດທີ່ເກີດຮູບເປັນຈຸດຕັດກັນຂອງເສັ້ນແກ່ຍາວຊີ້ນະ ແລະ ຮູບຂອງວັດຖຸເຮົາກໍຂີດລົງມາຕັ້ງສາກກັບແກນຕົ້ນໄດ້ເລີຍ ນີ້ນະ ນີ້ຄືຮູບຂອງວັດຖຸເນາະ ຮູບຂອງວັດຖຸ. ອັນນີ້ແມ່ນກໍລະນີທີ່ວັດຖຸຕັ້ງຢູ່ຈຸດ F ຫາຈຸດ O ເນາະ. ເບິ່ງລັກສະນະຂອງມັນເປັນຈັ່ງໃດ? ລັກສະນະນີ້ຕາມອາຈານສັງເກດ ຄືມັນຈະມີຄວາມພິເສດ ແລະກະແຕກຕ່າງຈາກກໍລະນີຜ່ານໆມາເນາະ. ລັກສະນະນີ້ນະ ລັກສະນະອັນທີໜຶ່ງ ເຮົາເຫັນແມ່ນຫຍັງ? ຂະໜາດຂອງມັນ ຂະໜາດຂອງມັນກໍຄືໃຫຍ່ກວ່າວັດຖຸເນາະ ໃຫຍ່ກວ່າວັດຖຸ. ອັນທີສອງແມ່ນຫຍັງ? ທິດຂອງມັນນີ້ ບໍ່ໄດ້ປີ້ນໃດ ທິດຂອງມັນ ເຫັນບໍ່? ທິດດຽວກັບວັດຖຸໄດ໋ຫະ. ອັນທີສາມແມ່ນຫຍັງ? ອັນທີສາມລະແມ່ນທີ່ຕັ້ງ ທີ່ຕັ້ງ ຕາມຮູບທີ່ເຮົາແຕ້ມປະມານນີ້ກໍຊິຕັ້ງຢູ່ໜ້າເລນເດ້ ໜ້າເລນເນາະ ອາຈານຊິໃຊ້ຄຳວ່າຕັ້ງຢູ່ໜ້າເລນໄດ໋ ລະຫວ່າງ F ຫາ O ນີ້ຕື່ມຂໍ້ມູນໃສ່ຈັ່ງຊີ້ເນາະ ແບບນີ້ກໍໄດ້ນະ. ຮູບເປັນຮູບຫຍັງ? ຮູບເປັນຮູບລວງເດີ ກໍລະນີນີ້ໄດ້. ນີ້ແຫຼະຄືຮູບລວງ. ຮູບລວງແມ່ນຮູບທີ່ເກີດຈາກການຕັດກັນຂອງເສັ້ນແກ່ຍາວເນາະ. ໂອເຄ ນີ້ຄືອັນນ່າ ເທັກນິກ ແລ້ວກະວິທີການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບທີ່ເກີດຈາກເລນສວດເນາະ ທີ່ເກີດຈາກເລນສວດເນາະ. ເຊິ່ງອາຈານກໍໄດ້ແຕ້ມໃຫ້ເບິ່ງໃນຫຼາຍໆກໍລະນີ ຕັ້ງແຕ່ກໍລະນີທີ່ວັດຖຸຢູ່ອະສົງໄຂ ຫຍັບມາຢູ່ຕໍ່ໜ້າ C ຢູ່ຈຸດ C ຢູ່ລະຫວ່າງ C ຫາ F ຢູ່ຈຸດ F ຈົນສຸດທ້າຍຢູ່ລະຫວ່າງ F ຫາ O ເນາະ ແລະ ເຮົາກໍໄດ້ຂຽນລັກສະນະຕ່າງໆຂອງມັນໄວ້ເນາະ. ເຊິ່ງກ່ຽວກັບລັກສະນະຂອງຮູບທີ່ເກີດຂຶ້ນຜ່ານເລນສວດນີ້ເນາະ ອາຈານຢາກຊວນເຮົາສະຫຼຸບເປັນຫຼັກການຄັກແນ່ດັ່ງນີ້ ອາຈານຢາກຊວນເຮົາສະຫຼຸບເປັນຫຼັກການຄັກແນ່ດັ່ງນີ້. ຊິສະຫຼຸບບ່ອນໃດດີລະ? ສະຫຼຸບບ່ອນໃດດີໃຫ້ມັນງາມ? ສະຫຼຸບບ່ອນນີ້ໄດ້ບໍ່? ອາຈານຊິສະຫຼຸບບ່ອນນີ້ຊະ. ສະຫຼຸບເດີ ສະຫຼຸບເດີ ສະຫຼຸບ ຮູບຂອງວັດຖຸທີ່ເກີດຈາກເລນສວດ ຮູບຂອງວັດຖຸທີ່ເກີດຈາກເລນສວດ ຈະເປັນຮູບລວງ ຖ້າວັດຖຸຢູ່ລະຫວ່າງ F ຫາ O ເນາະ ແລະ ຮູບລວງດັ່ງກ່າວຫັ້ນ ຈະມີຂະໜາດໃຫຍ່ກວ່າວັດຖຸສະເໝີເດີ ໄດ້. ເປັນຫຍັງອາຈານຄືມາສະຫຼຸບຈັ່ງຊີ້? ເນື່ອງຈາກວ່າສ່ວນໃຫຍ່ແລ້ວຮູບທີ່ເກີດຈາກເລນສວດນີ້ນະ ຈະເປັນຮູບຈິງທັງເບິດເນາະ. ມີກໍລະນີດຽວທີ່ເຮັດໃຫ້ມັນເປັນຮູບລວງ ກໍຄືກໍລະນີທີ່ວັດຖຸຕັ້ງຢູ່ລະຫວ່າງ F ຫາ O ນີ້ນະ ແລະ ຮູບລວງດັ່ງກ່າວ ອາຈານຢາກໃຫ້ເຮົາກຳໃຫ້ມັນໄດ້. ຮູບລວງທີ່ເກີດຈາກເລນສວດນີ້ ຈະເປັນຮູບທີ່ມີຂະໜາດໃຫຍ່ກວ່າວັດຖຸສະເໝີອີກເນາະ. ນີ້ຄືຂໍ້ສະຫຼຸບ ແລະ ກໍນີ້ຄືທັງໝົດທັງມວນກ່ຽວກັບເລນສວດເນາະ. ອາຈານຂໍສະຫຼຸບຄືນກ່ຽວກັບຕົວທີ່ເຮົາຮຽນ ກໍຄືອັນທີໜຶ່ງ ເຮົາໄດ້ເຫັນລັກສະນະຂອງແສງເມື່ອມັນຜ່ານເລນໄປເນາະ, ເມື່ອມັນຜ່ານເລນໄປ ແສງທີ່ຜ່ານເລນສວດຫັ້ນ ມັນກໍຊິຫຍັງ? ມັນກໍຊິໄປຈຸ້ມກັນຢູ່ບ່ອນໃດບ່ອນໜຶ່ງເທິງແກນຕົ້ນເນາະ. ໄດ້ ອັນນັ້ນອັນທີໜຶ່ງທີ່ເຮົາເຫັນເນາະ. ອັນທີສອງ ລະແມ່ນເຮົາໄດ້ຮຽນຮູ້ກ່ຽວກັບຫຼັກການຂອງແສງ ຫຼັກການຫັກຂອງແສງຜ່ານເລນເນາະ, ການຫັກຂອງແສງຜ່ານເລນ ເຊິ່ງເພິ່ນໄດ້ຂຽນເປັນຫຼັກການໄວ້ສາມຫຼັກການເນາະ. ອັນທີສາມທີ່ເຮົາໄດ້ຮຽນກໍຄື ເຮົາໄດ້ນຳໃຊ້ຫຼັກການຫັກຂອງແສງຜ່ານເລນນີ້ ມາແຕ້ມລັດສະໝີແສງ ເພື່ອກຳນົດທີ່ຕັ້ງຂອງຮູບ ພ້ອມທັງບອກລັກສະນະຂອງຮູບໄດ້ນຳເນາະ. ແລ້ວວິດີໂອຕໍ່ໄປແມ່ນອາຈານຈະເຮັດໃນກໍລະນີ ໃນສ່ວນຂອງເລນຫຼຸບເນາະ, ອາຈານຈະເຮັດຕໍ່ອີກປະມານສອງວິດີໂອເນາະ. ຕໍ່ໄປກໍຄືຈະເປັນເລນຫຼຸບ, ການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບທີ່ເກີດຈາກເລນຫຼຸບ, ແລ້ວກໍຕໍ່ໄປແມ່ນຈະເວົ້າເຖິງສູດຄິດໄລ່ທີ່ຕັ້ງຂອງຮູບເນາະ, ບັນດາສູດຕ່າງໆທີ່ນຳໃຊ້ກ່ຽວກັບເລນ. ສຳລັບວິດີໂອນີ້ແມ່ນເບິດພຽງສ່ຳນີ້ເນາະ, ເບິ່ງວິດີໂອຕໍ່ໄປ.